ເລີຍນະ. ຕໍ່ນີ້ໄປເລີຍ ຕໍ່ມຸມນີ້ເລີຍ. ໂດຍ ຕໍ່ມຸມມາພີ້ເລີຍ. ເພິ່ນເວົ້າກັນຄືເພິ່ນແບບ ນີ້ແຫຼະເນາະ ເຮັດໄວ້ເຮັດຫຍັງ ເພິ່ນມີງົບແລ້ວບໍ່? ງົບຍັງບໍ່ໄດ້ມີ. ບໍ່ແມ່ນໝ່ອງຫັ້ນ. ບໍ່ ອັນນີ້ນະ ມັນຕ້ອງມາພີ້ທາງຕີນນະພີ້. ແຕ່ວ່າປະມານນັ້ນແຫຼະ ວ່າມີແຫຼະ. ກໍພີ້ແລ້ວ ຂ້ອຍກໍຊື່ ມັນກໍຊື່ ອີງຕາມກໍຊື່ ຝາມັນກໍໃຫ້ມັນຕົງກັນເລີຍ. ໂດຍ ຝາມັນໃຫ້ມັນຕົງກັນເລີຍ. ເອົາກໍພີ້ມັນກໍບິດຜູ້ໃດບໍ່ ບິດຜູ້ໃດບໍ່ເນາະ. ໂດຍ ຂ້ອຍຢູ່ພີ້ມັນກໍຊື່ນັ້ນເດ້. ຈັ່ງວ່າແລ້ວ ອັນນີ້ກໍເຮົາກໍກໍ່ຊີ້ ບັດແລ້ວເຮົາໂບກຕົວນີ້ໃຫ້ມັນຊື່ກັນເລີຍ. ໂດຍ ໃຫ້ມັນນຽບໃສ່ກັນເລີຍ. ບໍ່ ໂດຍ ໃຫ້ມັນເປັນແບບນັ້ນເລີຍຫັ້ນນະ. ໂດຍ ມັນຕົງກັນເລີຍ ຝາຕົວນີ້ນະ. ໂດຍ ແລ້ວກໍຕິດໂປຣເຂົ້າໄປ ມັນກໍຄັກແລ້ວເນາະ. ເຂົ້າໄປມັນກໍ ອັນວ່າຕົວນີ້ນະ ຄື ກໍອອກໝ່ອງນີ້ແລ້ວນີ້ ມັນໝ່ອງແປ້ນນີ້ ນີ້ໝ່ອງເພິ່ນຕອກປະຕູນີ້ ມັນຊິມີໄມ້ແລ້ວນີ້ເນາະ ເຮົາຕອກ ນີ້ ແຕ່ວ່າຕົວນີ້ນະ ເຂົ້ານີ້ເລີຍບໍ່ ຫຼືວ່າໃດ? ເຂົ້ານີ້ເລີຍ. ແຕ່ວ່າຕົວນີ້ລວງເລີຍ ໃຫ້ລວງເລີຍ ເປັນຫ້ອງນ້ຳເລີຍ. ແມ່ນໆ ເປັນຫ້ອງນ້ຳໄປເລີຍ. ປະຕູທາງເຂົ້ານີ້ຄືປະຕູຫ້ອງນ້ຳ ອັນນີ້ນະ. ແມ່ນໆ ເປັນປະຕູຫ້ອງນ້ຳ. ຕົວນີ້ນະ ກໍ່ປິດນີ້. ໂດຍ ໂດຍ ແມ່ນແລ້ວ ປິດອອກມາພີ້ ປິດອອກມາພີ້ ແລ້ວກໍອອກມາພີ້ນະ ແລ້ວກໍເຮັດຫຼັງຄາລົງມາພີ້. ຢ້ານວ່າໄປໄດ້ອອກຄ່ຳຄືນບໍ່? ເອົາ ອອກຄ່ຳຄືນກະ ເຂົາກໍຕ້ອງເຂົ້າທາງນັ້ນຄືເກົ່າ. ເພາະວ່າຕົວນີ້ກະ ເຮົາກໍ ໄດ້ຢູ່ ມັນໃກ້ເດ້. ໃກ້ຕິ ຢ້ານວ່າກໍ່ປິດອີກ ເລາະໃຫ້ເວລາອອກມາ. ມີເງິນກໍຈັ່ງວ່າກັນ ແຕ່ວ່າ ເອົາ ເຈົ້າກໍເນາະ ປະຕິບັດໃຫ້ລູກໃຫ້ເມຍແດ່ ປະໃຫ້ເມຍຢູ່ກັບລູກສອງຄົນບໍ່? ໂດຍ ຂ້ອຍກໍຍ້ອນວ່າເພິ່ນຈົ່ມຫັ້ນແຫຼະ ເພິ່ນບອກວ່າຍາມກາງຄ່ຳກາງຄືນ ອັນຂ້ອຍຊິເຂົ້າຫ້ອງນ້ຳຫ້ອງໃນ. ເປັນຫຍັງເຮີ້ຍ? ບໍ່ ດີໃຈແທ້. ເອົາ ສະບາຍດີປ້າລຸງກ່ອນລູກຫຼ້າ. ໂດຍ ສະບາຍດີ. ໂດຍ ເອົາ ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີເນາະ. ພໍດີວ່າມື້ວານນີ້ນັ່ງອັນວ່າ ອັນເຈີ້ມໜໍ່ໄມ້ຢູ່ ເພິ່ນໄປເຂົ້າຫ້ອງນ້ຳ ແຕ່ເພິ່ນວ່າເພິ່ນມື່ນຫ້ອງນ້ຳ ແຕ່ກໍຈົ່ມມາລະບາລາຍມາຢູ່ຫ້ອງນ້ຳເດ້ ວ່າຊັ້ນ ຊິຜຸຊິພັງ ປວກກິນເບິດແລ້ວ ມື້ໃດເຊັດໃຫ້ໃໝ່. ມື່ນ ຫຼືວ່າມື່ນກະໂລ ຫຼືວ່າມື່ນ ມື່ນຫົວແຕກເລີຍແຫຼະ. ມື່ນກະໂລສະຕິ ມື່ນອັນຂີ້ໄຄນ້ຳ ຕະໄຄນ້ຳຂຶ້ນນັ້ນ ແລ້ວກໍຢາກຮ້າຍ ບາດນີ້ກໍມາຈົ່ມໃຫ້ຜົວວ່າ ຊິໃຫ້ຕາຍກ່ອນບໍ່ ຈຶ່ງເຮັດໃຫ້ຫ້ອງນ້ຳນີ້ ຫຼືວ່າແນວໃດ ວ່າຊັ້ນວ່າ. ແມ່ນແລ້ວ ຂ້ອຍກໍຈະວ່າຜູ້ໃດ ຈະວ່າເພາະມັນ ເນາະ ໂດຍ ໂດຍ ກໍເລີຍອັນວ່າເອີ້ນເຈົ້າມາເບິ່ງນຳກັນແດ່ວ່າ ເພິ່ນວ່າເພິ່ນຢາກໄດ້ແບບໃດ ອັນນ້ອງໂຕຢາກໄດ້ແບບໃດນັ້ນນະ. ຕໍ່ອອກມານີ້ ໄປຊີ້ເນາະ ລົງມາຊັ້ນ. ແມ່ນ ລົງມາຊີ້ ຫຼັງຄາລົງມາຊີ້ ແລ້ວກໍອັນວ່າເອົາຕັ້ງວົງກົບຢູ່ນີ້ ແລ້ວເອົາປະຕູຕົວນັ້ນມາເຮັດອັດປະຕູຫ້ອງນ້ຳເລີຍ. ບໍ່ ບໍ່ ເອົາອັນນີ້ເລີຍ. ເອົາປະຕູຕົວນີ້ເຮັດປະຕູຫ້ອງນ້ຳເລີຍ. ແມ່ນ ແບບວ່າເຂົ້າທາງຫ້ອງນັ້ນເລີຍ ຫ້ອງຄົວເລີຍ. ເຂົ້າພຸ້ນແຫຼະ. ປາ ຈັກລ້ານນີ້ ໜຶ່ງ ສອງ ສາມ ສາມດ້ານ ຈັ່ງຮອດອັນວ່າຫ້ອງນ້ຳ. ກໍນີ້ເດີນີ້ ຕົວນີ້ນັ້ນ ເຮົາກໍມາຕັ້ງວົງກົບນ້ອຍຢູ່ນີ້ເນາະ. ບໍ່ ບໍ່ໄດ້ໃສ່ວົງກົບເລີຍ. ບໍ່ໃສ່ວົງກົບບໍ່? ບໍ່ ບໍ່ ບໍ່. ເອົາຕົວນີ້ເລີຍ ເພາະວ່າເປີດເປັນປະຕູຫ້ອງນ້ຳເລີຍ ບໍ່ໄດ້ເຂົ້າທາງນັ້ນເດ້ ທາງເຮືອນຄົວຜ່ານມາເລີຍແຫຼະ. ເອົາ ຕົວນີ້ເຮົາບໍ່ໄດ້ກັ້ນບໍ່ຊະ? ກັ້ນ ກັ້ນເລີຍ ບໍ່ຕ້ອງຕັ້ງວົງກົບ ບໍ່ຕ້ອງມີຫຼາຍໂຕ. ກັ້ນກໍກັ້ນ ມາກັ້ນຕົວນີ້ຍັງຄັກແທ້. ມັນກວ້າງໂພດ ມັນໃຫຍ່ໂພດ ງົບເຮົາມັນບໍ່ຫຼາຍ. ນີ້ເຮົາກໍກັ້ນຢູ່ນີ້ເນາະ. ປະມານແບບວ່າ ເພາະວ່ານີ້ ອີໂພດ ແມ່ນ ເອົາມານີ້ໜ້ອຍໜຶ່ງນີ້. ໂດຍ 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 ເອົາອອກມາຈັກ 10 ເຊັນ. ນີ້ເດ້ ນີ້ ໂດຍ ເພາະວ່າເອົານີ້ຮຽບໂພດ ມັນ ດຽວມາເບິ່ງນີ້ກ່ອນພີ່ນ້ອງເອີຍ. ເຮົາບໍ່ຕ້ອງເອົາກວ້າງເອົາໃຫຍ່ນະ ແບບວ່າຕ້ອງແບບພໍດີ ມັນໃຫຍ່ຫຼາຍ ມັນງົບປະມານມັນບານປາຍ ມັນບໍ່ໄຫວ. ຕົວນີ້ ຕົວນີ້ນີ້ຄືອັນວ່າເຮົາຊິເອົາຫຼັງຄາຂຶ້ນໄປເທິງອີກໜ້ອຍໜຶ່ງບໍ່ນະ? ແມ່ນ ໆ ນີ້ເດ້ ໝ່ອງເພິ່ນຕອກຕະປູຫັ້ນ ອາຈານເອີຍ ນີ້ໆ ໝ່ອງເພິ່ນຕອກປະຕູຫັ້ນ ຕະປູນະ. ແມ່ນບໍ່? ບໍ່ແມ່ນ ຕົວນັ້ນຕະປູຕົວນີ້. ນີ້ບໍ່? ປະມານຕະປູຕົວນັ້ນ ແລ້ວກໍທາງພີ້ເອົາສຸດເລີຍແລ້ວນະ. ສຸດເລີຍທາງນັ້ນນະ. ເອົາສຸດເລີຍ. ແມ່ນ. ໂດຍ ເອົາສຸດອອກມາເລີຍ ແຕ່ວ່າຊິເກາະອອກມານີ້ ເກາະອອກມາຈັກແມັດ ອອກມານີ້? ໂອ້ ປະມານ ກໍເອົາ ປະມານໄລຍະ 2 ແມັດ 50 ກໍໄດ້ ແຕ່ວ່າຊິໄດ້ດອກ. ເບິ່ງອັນນີ້ ນີ້ເດ້ ນີ້ ບໍ່ ໄກໂພດ ໃຫຍ່ໂພດ. ນີ້ ມັນເຈາະໂພດ. ກະນີ້ແຫຼະ 2 ແມັດ 50. ພໍດີເລີຍ. ບໍ່ ມັນເຈາະໂພດ ເພາະວ່າ ບໍ່ເຈາະ ບໍ່ເຈາະ ພໍດີເລີຍ. ແລ້ວຫຼັງຄາຊິເອົາມັນຕົກມາທາງດຽວກັນບໍ່? ຕົກມາທາງພີ້ບໍ່ ຫຼືວ່າຊິເອົາຕົກໄປພີ້? ເອົາມາໄປພີ້. ເອົາແບບໃດກໍໄດ້. ແຕ່ຄາມັນນະ ເອົາໄວ້ລາຍດຽວໄປນີ້ເປັນຫຍັງ? ມັນກໍຕັດທາງນີ້ແຫຼະເນາະ. ຮະ? ຮະ? ຕັດແບບໃດນະ? ແລ້ວແຕ່ຊິເອົາທາງນັ້ນ ວ່າມັນກໍຊິບໍ່ ຊິຕາມທາງນີ້ໄດ້ເນາະ ທາງນີ້ບໍ່ດີກວ່າບໍ່? ເຮົາຊິເອົາໄປຊັ້ນ ເຮັດມຸງ ເຮັດແບບນັ້ນເດ້ ແບບນັ້ນເດ້. ຕັດອອກມາທາງນີ້ເນາະ. ໂດຍ ໂດຍ ໂດຍ. ມຸງເຮົາກໍເອົາ ຄືຊື້ເສົາມາແລ້ວຕັ້ງຂຶ້ນນີ້ ແລ້ວກໍເກາະຕົວນີ້ໃສ່ນີ້ ເກາະລົງມາ ລົງມານີ້ເນາະ. ໂດຍ ເຮັດສຸດພີ້ເລີຍໄດ້ບໍ່ເອີຍ ຕົວນີ້ນະ ແມ່ນບໍ່ນາງ? ກໍຕໍ່ເລີຍລະ ຕໍ່ນີ້ໄປເລີຍ ຕໍ່ມຸມນີ້ເລີຍ ມຸມມາເລີຍນັ້ນແຫຼະ. ໂດຍ ຕໍ່ມຸມມາພີ້ເລີຍ. ເພິ່ນເວົ້າກັນຄືເພິ່ນແບບ ນີ້ແຫຼະເນາະ ເຮັດໄວ້ເຮັດຫຍັງ ເພິ່ນມີງົບແລ້ວບໍ່? ງົບຍັງບໍ່ໄດ້ມີ. ບໍ່ແມ່ນໝ່ອງຫັ້ນ. ບໍ່ ອັນນີ້ນະ ມັນຕ້ອງມາພີ້ທາງຕີນນະພີ້. ແຕ່ວ່າປະມານນັ້ນແຫຼະ ວ່າມີແຫຼະ. ກໍພີ້ແລ້ວ ຂ້ອຍເອົາໃຫຍ່ໄປ ກໍຊື່ ມັນກໍຊື່ ອີງຕາມກໍຊື່ ຝາມັນກໍໃຫ້ມັນຕົງກັນເລີຍ. ໂດຍ ຝາມັນໃຫ້ມັນຕົງກັນເລີຍ. ເອົາກໍພີ້ມັນກໍບິດຜູ້ໃດບໍ່ ບິດຜູ້ໃດບໍ່ເນາະ. ໂດຍ ຂ້ອຍຢູ່ພີ້ມັນກໍຊື່ເດ້. ຈັ່ງວ່າແລ້ວ ອັນນີ້ກໍເຮົາກໍກໍ່ຢູ່ຊີ້ ບັດແລ້ວເຮົາໂບກຕົວນີ້ໃຫ້ມັນຊື່ກັນເລີຍ. ໂດຍ ໃຫ້ມັນນຽບໃສ່ກັນເລີຍ. ບໍ່ ໂດຍ ໃຫ້ມັນເປັນແບບນັ້ນເລີຍຫັ້ນນະ. ໂດຍ ມັນຕົງກັນເລີຍ ຝາຕົວນີ້ນະ. ໂດຍ ແລ້ວກໍຕິດກະໂດໄປ ມັນກໍພັກແລ້ວເນາະ. ເຂົ້າໄປມັນກໍ ອັນວ່າຕົວນີ້ນະ ຄື ເກາະໝ່ອງນີ້ແລ້ວນີ້ ມັນ ໝ່ອງແປ້ນນີ້ ນີ້ໝ່ອງເພິ່ນຕອກປະຕູນີ້ ມັນຊິມີໄມ້ອັນນີ້ເນາະ ເຮົາຕອກ ນີ້ ແຕ່ວ່າຕົວນີ້ນະ ເຂົ້ານີ້ເລີຍບໍ່ ຫຼືວ່າໃດ? ເຂົ້ານີ້ເລີຍ. ແຕ່ວ່າຕົວນີ້ລວງເລີຍ ໃຫ້ ລວງເລີຍ ເປັນຫ້ອງນ້ຳເລີຍ. ແມ່ນໆ ເປັນຫ້ອງນ້ຳເບິດເລີຍ. ປະຕູທາງເຂົ້ານີ້ຄືປະຕູຫ້ອງນ້ຳ ອັນນີ້ນະ. ແມ່ນໆ ເປັນປະຕູຫ້ອງນ້ຳ. ຕົວນີ້ນະ ກໍ່ປິດນີ້. ໂດຍ ໂດຍ ແມ່ນແລ້ວ ປິດອອກມາພີ້ ປິດອອກມາພີ້ ແລ້ວກໍອອກມາພີ້ນະ ແລ້ວກໍເຮັດຫຼັງຄາລົງມາພີ້. ຢ້ານວ່າໄປໄດ້ເອົາຄ່ຳຄືນບໍ່? ເອົາຄ່ຳຄືນກໍເຂົາກໍຕ້ອງເຂົ້າທາງນັ້ນຄືເກົ່າ. ເພາະວ່າຕົວນີ້ກໍເຮົາກໍ ໄດ້ຢູ່ ມັນໃກ້ເດ້. ໃກ້ຕິ ກໍຢ້ານວ່າກໍ່ປິດອີກ ເລາະໃຫ້ເວລາອອກມາ. ມີເງິນກໍຈັ່ງວ່າກັນ. ເອົາ ເຈົ້າກໍຕ້ອງປະຕິບັດໃຫ້ລູກເມຍແດ່ ປະໃຫ້ເມຍຢູ່ກັບລູກສອງຄົນບໍ່? ໂດຍ ຂ້ອຍກໍຍ້ອນວ່າເພິ່ນຈົ່ມນັ້ນແຫຼະ ເພິ່ນບອກວ່າຍາມກາງຄ່ຳກາງຄືນ ອັນຂ້ອຍຊິເຂົ້າຫ້ອງນ້ຳຫ້ອງໃນກໍອົດຂີ້ອົດຍ່ຽວວ່າຊັ້ນວ່າ. ເຂົາວ່າໄປນັ້ນ ຊື່ວ່າໄປທາງລຳທາງລິມບໍ່ຈັກເຈົ້ານະ ເຈົ້າວ່າບໍ່ນັ້ນບໍ່ຈັກ. ເນາະ ບໍ່ ຂ້ອຍບໍ່ແມ່ນຜູ້ຕຸກ້ອນຊິເກັ່ງປານນັ້ນ ຂ້ອຍ ຢ້ານວ່າໄປທາງລຳທາງລິມເນາະ. ບໍ່ ບໍ່ໄດ້ໄປ ບໍ່ເຄີຍຈັກເທື່ອດອກບ່າວເອີຍ. ຍອມໂລດຕົວນີ້ນະ ບໍ່ໄດ້ໄປທາງໃດທາງອື່ນທາງໃດດອກ. ເອົາ ມີແຕ່ວ່າຈັ່ງຊີ້ ພໍດີວ່າແມ່ນ້ອງນີ້ເພິ່ນຈົ່ມ ພີ່ນ້ອງເອີຍ ຈົ່ມມື້ວານນີ້ ເພິ່ນຈົ່ມເລື່ອງຫ້ອງນ້ຳຫ້ອງໃນແຫຼະ. ທາງອ້າຍເພິ່ນເຫັນເນາະ ເອົາຄາໄມ້ ຄານີ້ນະ ຕົວນີ້. ໂດຍ ເອົາພີ້ຊະ ເອົາພີ້ຊະ ຄ່ອຍວ່າ ບິດເຜືອກມານີ້ ໜຶ່ງ 2 ແມັດ 50 ນີ້ ນີ້ ໂອ້ ບໍ່ໃຫຍ່ດອກ ສ່ຳນີ້ແຫຼະ 2 ແມັດ 50 ນີ້ເດ້ 2 ແມັດ 50 ນີ້ ເຈົ້າເຫັນບໍ່ ຊ່ຳນຳ ມັນກວ້າງ ກວ້າງໃດ ໃຫຍ່ເດ້ເນາະ. ໃຫຍ່ 2 ແມັດ 50 ຄູນແມັດ 50 ບັດເຮົາເຮັດບໍ່ໄດ້ ມັນຍາວໂພດບໍ່? ນີ້ 2 ແມັດ 50 ໂດຍ ໂດຍ ຊ່ຳນີ້ ມີແຕ່ວ່າແທກເບິ່ງ ຄັນວ່ານັ້ນກໍ 2 ແມັດ 50 ກໍໄດ້ ແລ້ວກໍມາພີ້ ນີ້ຍາວພຸ້ນເນາະ ຢ້ານວ່າເພື່ອອາບນ້ຳອາບໃນ ເພື່ອຢ້ານວ່າມີມື້ໜ້າມື້ໃນ ຢ້ານວ່າເພື່ອ ອັນວ່າ ນີ້ພີ້ໄດ້ 2 ແມັດ ຊ່ຳນີ້ ຕັ້ງອັນເຄື່ອງຊັກຜົງຊັກຜ້າອີກເດ້. ມີມັນກໍດີ ແຕ່ມັນບໍ່ມີມັນກໍກວ້າງໂພດຫັ້ນນະ. ເອົາເພື່ອເຄື່ອງຊັກຜົງຊັກຜ້າ. ຮະ? ຄົນຊິປະມານໃນຄວາມກວ້າງມັນບໍ່ ຂອງເກົ່າບໍ່? ກໍເອົາເຂົາລະບັດເຮົາຂຶ້ນໄດ້ກໍ ຕຶງເລີຍເນາະ. 2 ແມັດ 50 ນັ້ນແຫຼະ ເອົາ 2 ແມັດ 50 ນັ້ນແຫຼະ. ຄືກະດິນບລັອກມັນຈະວ່າບໍ່ພໍໄດ້ຫາກ ແຕ່ວ່າຍັງ ສັ່ງມາໃໝ່ ບໍ່ພໍກໍໄດ້ ສັ່ງມາ ມີແຕ່ວ່າ ພ້ອມເລີຍຝານີ້ ຕົວນີ້ ຕົວນັ້ນ ສາມຝາ. ຂອງຄັກແທ້ກໍຢູ່ ເພາະວ່າຕົວນັ້ນກໍໄດ້ ມັນໄດ້ໃສ່ເຫຼັກທາງໄປແລ້ວຈັກສອງເສັ້ນພຸ້ນແຫຼະ ຄັນມັນບໍ່ໃສ່. ໂດຍ ນ້ຳໃຈຂອງເອົາເສົາແລ້ວ ຊື້ສອງເສົາໜຶ່ງ. ໂດຍ ເອົາເສົາຫັ້ນແຫຼະ ຊື້ເສົາມາແຫຼະ ຊື້ເສົາ ແໜ້ນໆໂລດ. ໂດຍ ຄືເຮົາເຮັດນະ ເຮົາຢາກປະຢັດງົບໃຫ້ເຕັມທີ່ນະ ມັນຄົນບໍ່ມີງົບເນາະ ງົບປະມານບໍ່ມີ ເວົ້າງ່າຍຊະ ແບບວ່າໃຫ້ມັນໄດ້ໃຫ້ໜ້ອຍ ແບບໜ້ອຍແລ້ວກໍປະຢັດໃຫ້ເຕັມທີ່ນະ. ໂດຍ ເອົາ ເລື່ອງງົບປະມານ ພີ່ນ້ອງເອີຍເນາະ ພໍດີວ່າຊິບອກແມ່ນ້ອງເນເນ່ເລີຍ. ມື້ເຊົ້ານີ້ອ້າຍລາວໂທມາເນາະພີ່ນ້ອງ ອ້າຍຄົນທີ່ຊ່ອຍເຮັດເຮືອນເຮັດຊານສາວກົງມີຫັ້ນແຫຼະ ອ້າຍຮັກລຸງນີ້ແຫຼະ ເພິ່ນໂທມາ ເພິ່ນວ່າເຫັນທາງນ້ອງໄພ ອັນວ່າຢາກໄດ້ຫ້ອງນ້ຳບໍ່ວ່າຊັ້ນ ຄັນຢາກໄດ້ແລ້ວອ້າຍຊິສົ່ງເງິນໄປສົມທົບຊ່ອຍວ່າຊັ້ນວ່າເນາະ ຊິໄປເຮັດໃຫ້ ຊື້ອຸປະກອນ ໜ້າຈະພໍຢູ່ດອກອຸປະກອນພີ່ນ້ອງເອີຍ. ອ້າຍລາວຊິສົ່ງມາ 500 ດອນລາ 500 ດອນລາມັນກໍຕົກຢູ່ 10 ລ້ານ 10 ປາຍລ້ານເນາະ 10 ປາຍລ້ານກໍໜ້າຈະພໍຢູ່ດອກ ພໍ 10 ເນາະ ເພາະວ່າເຄື່ອງອຸປະກອນເຮົາກໍຍັງມີຢູ່ ບລັອກກໍຍັງເຫຼືອຫຼາຍເຕີບຢູ່ ແລ້ວກໍມີແຕ່ຊື້ທໍ່ ຊື້ຊັກໂຄກ ແລ້ວກໍຊື້ປູນ ຊື້ແຮ່ ແຮ່ຢູ່ເຮືອນເຈົ້າໃຊ້ຢູ່ບໍ່ແຮ່? ແຮ່ນະ ແຮ່ຄັນບໍ່ໃຊ້ນະ ຂ້ອຍຊິຊື້ນຳເຈົ້າ. ບໍ່ໄດ້ໃຊ້ແລ້ວ. ບໍ່ໄດ້ໃຊ້ກໍຊື້ນຳເຈົ້າຫັ້ນແຫຼະ ເຈົ້າບໍ່ໄດ້ໃຊ້ ເຈົ້າບໍ່ໄດ້ເຮັດຫຍັງລະວະ? ບໍ່. ຮະ ມີແຕ່ວ່າແຮ່ນະບໍ່ສັ່ງມາ ຊາຍນີ້ມີແລ້ວຢູ່ນີ້ນີ້ ຊາຍນະ. ບໍ່ຊື້ບໍ່ຊີ້ແລ້ວ ແລ້ວກໍ ຮະ ມາເຮັດ. ບໍ່ ຊື້ເອົາກໍໄດ້ດອກ ເອົາວ່າຕາງໃຫ້ແມ່ຕູ້ຊື້ຢາກິນ. ແຮ່ຊາຍນີ້ກໍ ຫຼາຍ ຊາຍນະໄດ້ແລ້ວ ພໍແລ້ວ ຊາຍນະເຫຼືອແລ້ວ ເພາະຊາຍນະບໍ່ໄດ້ແມ່ນໜ້ອຍຈັກນີ້ເລີຍເດ້ ຊາຍນີ້ແມ່ນເບິດເລີຍເດ້ນະ. ເອົາ ກໍໂບກຫັ້ນແຫຼະບໍ່ ໂບກ ເອົາ ໂບກມັນກໍເຫຼືອແລ້ວອາຈານ. ມີຢູ່. ບໍ່ ເຫຼືອ ເບິ່ງແນ່ ຊາຍຕັ້ງແຕ່ປີຕັ້ງແຕ່ລໍ້ພີ້ ເອີ. ຄັນບໍ່ພໍນະ. ເອີ ມີແຕ່ວ່າວ່າງແລ້ວກໍແມ່ນ້ອງນີ້ນີ້ເສຍອອກ ເສຍຫຍ້າອອກ ເອີ ແລ້ວກໍ ຢ້ານມັນບໍ່ຄືເດ້ ຄັບແມ່ນ້ອງນີ້ບໍ່ ຄັນດຽວແຕ່ລູກລີ້ນີ້ຄືຢູ່ຕິ. ເອີ ບອກແລ້ວ ອໍ ຊະ ໂດຍ ອ້າຍລາວຝາກມາ 11 ລ້ານກວ່າ ພີ່ນ້ອງເນາະ ແລ້ວກໍທັງອັນອ້າຍໃຫຍ່ໃຈດີອີກທາງຝັ່ງໄທ ເພິ່ນກໍຊົດຊ່ອຍລຸງມາຕະຫຼອດເດ້ ແຕ່ກີ້ກໍເລື່ອງຜ່ອນລົດຜ່ອນລາງ ເລື່ອງຊື້ຢູ່ຊື້ກິນ ອ້າຍລາວກໍໃຫ້ທຸກເດືອນທຸກເດືອນເລີຍ ແລ້ວເພິ່ນເຫັນວ່າທາງແມ່ນ້ອງເນເນ່ເພິ່ນຢາກໄດ້ອັນຫ້ອງນ້ຳເນາະ ເພິ່ນກໍເລີຍຝາກມາສົມທົບນຳກັນ 3,000 ບາດ ພີ່ນ້ອງເອີຍ ແລ້ວກໍເພິ່ນຢາກໃຫ້ລຸງໄປສອບຖາມເລື່ອງ ໂຕນີ້ຕີມຸເດີ ໂຕນີ້ຕີມຸ ແປະໃສ່ໝໍ້ນີ້ ແລ້ວກໍໃສ່ແປະ ເອົາສູງເຕີບໄດ້ອາຈານເອີຍ ຢ່າເອົາຕ່ຳນະ ບໍ່ໄດ້ເອົາຕ່ຳນະ. ອໍ ກໍຊ່ຳ ກໍພໍດີນີ້ແຫຼະ ບິດນີ້ແຫຼະ ກໍເພື່ອອັນນັ້ນມັນຂຶ້ນນີ້ ນີ້ ທີ່ດຽວ ບັດໂຕນັ້ນແລ່ນຂຶ້ນອີກເດ້ ມັນກໍຢາກເຂົ້າກັບໂຕນັ້ນ ເອົາວ່າເຮົາເຮັດເບີດຈະເກິກແລ້ວ ມັນກໍນັ້ນແລ້ວເນາະ ເອົາກໍພໍດີຊ່ຳໆກັນນີ້ແລ້ວ ບັດແລ້ວ ມັນກໍຢູ່ກັນ ຊ້ອນກັນຊ່ຳນີ້ແລ້ວນີ້ ຊ້ອນກັນຊ່ຳນີ້ພີ້ແລ້ວ. ເອີ ໃຫ້ມັນສູງແດ່ ມັນຈັ່ງ ເວົ້າງ່າຍ ມັນສູງ ຝົນຕົກຍັງບໍ່ສາດ ຝົນຕົກມັນຈັ່ງບໍ່ສາດ ກໍເພື່ອເຮົາເທພື້ນກໍພໍດີແຫຼະ ຊ່ຳໆນີ້. ໂດຍ ໂດຍ ພີ້ແລ້ວເນາະ. ໂດຍ ເພາະວ່າເຮົາຕ້ອງເອົາດິນມາໃສ່ແລ້ວເທພື້ນໃຫ້ມັນນີ້ ນີ້ມັນນີ້ ຊ່ຳນີ້ເດີນີ້ ອັນໃນຄານມັນນະ. ເອີ ບັດເຮົາໄມ້ເຮົາແລ່ນຂຶ້ນ ບັດເຮົາເທພື້ນ ອັນປູນມັນນະ ປູນມັນນະປະມານເທົ່າໃດ ປູນນະ? ໂອ້ຍ ປູນມັນກໍຖ້ວມພີ້ແລ້ວເນາະ. ເອີ ປູນມັນເອົາພຸ້ນແຫຼະ ຊ່ຳກັນນີ້ແຫຼະ ຊ່ຳນີ້ ດຽວນີ້ແຫຼະ ຊ່ຳນີ້. ກໍບັດເຮົາມຸງເຮົາຫຍັງແລ້ວກໍຢູ່ ມັນກໍ ໂດຍ ຢາກວ່າ ດຽວກໍຊ່ຳພີ້ແລ້ວອະເນາະ. ເອີ ມັນກໍລອດຢູ່ພີ້ແລ້ວ. ໂດຍ ເຈົ້າຊິຫາຄົນງານ ຊິຫາໃຜມາເຮັດຊ່ອຍ? ໂຍ ມັນກໍມີກັບເຈົ້າຫັ້ນແຫຼະເນາະ. ຮະ? ກັບເຈົ້າຫັ້ນແຫຼະ ຜູ້ເປັນຜູ້ຊົມ ຜູ້ຊູປີນກໍໄດ້ ກໍສະບາຍ ງົບກໍບໍ່ຫຼາຍ ຢ່າງນັ້ນເນາະ. ບໍ່ ຂ້ອຍຢູ່ເຮັດນຳເຈົ້າບໍ່ໄດ້. ອໍ ຂ້ອຍກໍຊິໄປເຮັດວຽກເຮັດງານຂ້ອຍເດ້. ກໍລົງມາຢູ່ ແຕ່ວ່າກໍບໍ່ໄດ້ລົງມາເລື້ອຍປານໃດ ເພາະວ່າຂ້ອຍຊິຂຶ້ນໄປມື້ອື່ນ ແລ້ວວັນທີ 20 ນີ້ຂ້ອຍກໍ ລົງມາ ວັນທີ 20 ກໍລົງມາ ວັນເກີດນ້ອງເນເນ່ ກໍບໍ່ໄດ້ຈັດໄດ້ຫຍັງດອກ ມາຊື້ເຄ້ກຊື້ຫຍັງໃຫ້ນ້ອງ ໃຫ້ລູກນີ້ ບໍ່ ວັນເກີດເພິ່ນ ລົງມາກໍ ເນາະ. ທີ 20 22 ວັນເກີດ ທີ 22 ວັນເກີດອັນນີ້ນີ້ ຂຶ້ນໄປເຄຍງານທາງນັ້ນກ່ອນ ມີແຕ່ວ່າວ່າງມື້ໃດ? ຢູ່ນຳຝົນແລ້ວເນາະລຸງນີ້. ເອີ ພັງຝົນແລ້ວມັນແດດນາຍກ່ອນ ເທື່ອຂຸດແລ້ວມັນນ້ຳລົງໄປ ກໍຂ້ອຍກໍໄດ້ສະອີກ ຫຼືວ່າເຈົ້າມາເຈົ້າສະຊ່ອຍກັນກໍທຳມະດາດອກ. ບໍ່ ຄັນວ່ານັ້ນນະ ຂ້ອຍຊິໃຫ້ເຈົ້າປະສະຖານທີ່ໄວ້ ສະຖານທີ່ນະ ແບບເຮົາເຄຍໄວ້ແລ້ວ. ບໍ່ຍາກດອກອັນນີ້ນະ ແຕ່ອັນນີ້ ແມ່ນີ້ຢູ່ເຮືອນຢູ່ຊານນີ້ກໍກົວໄປພຸ້ນນະ ຄວາມສະອາດເດ້. ໂດຍ. ຂີ້ດິນຂີ້ດອນໂຕໃດ ອັນນີ້ນັ້ນ ໂຕນີ້ນັ້ນເຮົາມາປັບໃຫ້ມັນພຽງກ່ອນກໍໄດ້ ໂຕນີ້ກໍ ໂຕໃດ ຊາຍນີ້ ໂອ້ຍ ຊາຍລ້ວນໆນີ້ ບໍ່ປັບໄດ້ ມັນຊິບໍ່ພໍ ບໍ່ແມ່ນຫຍັງດອກ. ມີຢູ່ ມີຢູ່ຊາຍນະ. ມີກໍໃຜຊິໄປແກ່ມາ ອັນເອົາຊາຍນີ້ມັນງ່າຍກວ່າແຫຼະ. ໂດຍ ມັນ ເພິ່ນມັນບໍ່ວ່າ ມັນບໍ່ພໍຫັ້ນນະ. ເອີ ແຕ່ວ່າມັນຫຼາຍຢູ່ຊາຍຫັ້ນ. ຫຼາຍແລ້ວ ແຕ່ຜູ້ ບໍ່ຍາກດອກນະ. ໂດຍ. ຊິບໍ່ກໍນີ້ແຫຼະ ຊິຈ້າງຂຸດຫ້ອງນ້ຳ ຄັນວ່າມີຄົນມາຊ່ອຍຂຸດກໍຂຸດ ຄືຈັ່ງຊີ້ ຫ້ອງນ້ຳນັ້ນ ຂ້ອຍຊິໃສ່ຫ້າທໍ່ ທໍ່ໜຶ່ງນະ ຂ້ອຍໃຫ້ທໍ່ລະ ທໍ່ເທົ່າໃດເຮີ້ຍ ແຕ່ເກົ່າ ທໍ່ 150,000 ເນາະ 50 ເຊັນເນາະ. ບໍ່ຈັກເຂົາ. ທໍ່ 100 ນະ. 80 ທໍ່ ທໍ່ 80 ໃສ່ທໍ່ 100. ຮະ? ທໍ່ 100 ເລີຍ. ທໍ່ໃຫຍ່ບໍ່? ເອີ ຂ້ອຍຈ້າງຢູ່ເຊໂປນ ຂ້ອຍໃຫ້ເຂົາທໍ່ລະ 200,000 ຫ້າທໍ່ກະລ້ານໜຶ່ງ ເລິກ 2 ແມັດ. ຫັນມາພີ້ນະ ຫັນໄປຍັງພຸ້ນນະ. ຫົດຮຽງໄວ້ເນາະ ໝ່ອງພີ້ເນາະ. ຕ້ອງຖາມແມ່ນີ້ວ່າລາວຊິເອົາປະມານ ເອົາທາງນັ້ນ ເອົາທາງພີ້ແຫຼະ. ຮະ? ຂຸດພີ້ແຫຼະເນາະ ເພາະວ່າເຮົາ າງເທື່ອວ່າເຮົາລະບາຍ ນ້ຳຈະລົງທາງນັ້ນ. ເອີ ເຮົາກໍຂຸດໃສ່ ນ້ຳເສຍລົງທາງຄອງພຸ້ນ ທາງພຸ້ນ. ຂ້ອຍບໍ່ຢາກໃຫ້ມັນໃກ້ນ້ຳໃຊ້ຂ້ອຍນຳແດ່ ໃຫ້ມັນໄກໆນ້ຳໃຊ້ຂ້ອຍນຳແດ່ ປະມານນີ້ໄປ ໄກນ້ຳໃຊ້ກັບພີ້ແຫຼະ ທາງນີ້ ຮະ ຊ່ອງພີ້ແຫຼະ. ໂດຍ ເພາະວ່າເຮັດ ນີ້ ນີ້ ເຮົາບໍ່ຂຸດນີ້ ໂດຍ ຂຸດພຸ້ນທາງເຈົ້າພຸ້ນແຫຼະ ເອີ ນີ້ ເນາະນາງເນາະ. ນີ້ເດ້ ເຮົາລຽງກັນນີ້ ລຽງກັນ ເວລາເຮົາຈົ່ງເຈາະພີ້ ໃສ່ຄູ່ບໍ່ອາຈານ? ເຈົ້າວ່າຄິດໃສ່ຄູ່ບໍ່ ຫຼືວ່າໃສ່ທໍ່ດຽວ ເອົາລົງໄປ? ໃສ່ສອງທໍ່ແລ້ວ ໃສ່ຄູ່ໄດ້ບໍ່? ແປວ່າເຮົາເຈາະແບບລວມກັນເດ້ ໂຕນ້ຳ ໂຕເຮົາ ນ້ຳ ໂຕນ້ຳເສຍກັບມັນກະຕົກ ມັນກະຕົກ. ຄັນຊັ້ນກໍມີແຕ່ວ່າຫົກທໍ່ຊັ້ນເນາະເຮີ້ຍ ທໍ່ລະສາມ ແມ່ນບໍ່ອາຈານ? ເອີ ທໍ່ລະສາມເນາະ. ເອີ ມີແຕ່ໂຕນັ້ນແຫຼະ ມັນທັງແບບໂຕເຮົາອາບ ຖ້າວ່ານັ້ນແຫຼະ ມັນຢາກ ເອົາແລ້ວນ້ຳໂຕມັນເຕັມນະ ມັນກໍຊິໄປໂຕທໍ່ໂຕນີ້ ທໍ່ໂຕນີ້. ອໍ ໂຕນັ້ນມັນກໍກືນຢູ່ຫັ້ນ. ໂດຍ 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 ໂດຍ. ຄືນ້ຳອາບຫັ້ນຊິເຈາະແລ້ວມັນໄຫຼພຸ້ນ ໂຕນັ້ນນ້ຳອາບບໍ່ກ່ຽວ. ນ້ຳ ເອີ ນ້ຳໂຕເຮົາລ້າງເຮົາຫຍັງມັນລົງໄປໂທ ແຕ່ວ່າມັນເຕັມໂຕນີ້ ມັນກໍໂຈກໄປຢູ່ໂຕນັ້ນເດ້. ເອີ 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 ເຮົາເຮັດສອງທໍ່. ໂດຍ ໂດຍ ໂດຍ. ມັນນານເຕັມ ມັນນານເຕັມ ເວົ້າງ່າຍ ທໍ່ຊຶມມັນບໍ່ເຕັມດອກ ແຕ່ວ່າເວົ້າເຖິງວ່າມັນນານເຕັມເນາະ. ເອີ ນານເຕັມ. ໂດຍ ແຕ່ວ່າໂຕນັ້ນ ເຈາະທໍ່ຄູ່ເນາະ. ເອີ ຄຳວ່າທໍ່ດຽວເດ້ ເຮົາລ້າງຫຍັງລົງໄປຢູ່ຫັ້ນ ມັນນູນຍືງເລີຍເດ້. ໂດຍ ມັນຂຶ້ນໄວ. ອັນນີ້ຄ່າຈ້າງນະ ຂ້ອຍຊິຈ້າງທໍ່ລະ 200,000 ຫົກທໍ່ກໍລ້ານສອງ. ຫົກທໍ່ລ້ານສອງ ກໍຂຸດກໍບໍ່ໄດ້ເລິກດອກ. ກະຊ່ຳອັນນັ້ນແຫຼະ ຊ່ຳທໍ່ແຫຼະເນາະ. ຄືສາມທໍ່ນີ້ມັນກໍຊິຕົກຢູ່ປະມານແມັດ 50 ແມັດ 40 ນີ້ແຫຼະ. ແມັດ 70 ອັນວ່າແມັດ 60 ນະ ແມັດ 40 ໜຶ່ງ ຂ້ອຍຂຸດເຮືອນ ກໍແມັດ 40 ຫັ້ນແຫຼະ ເພາະວ່າເຮົາຕ້ອງໃຫ້ມັນພົ້ນດິນຂຶ້ນມາແດ່ເດ້. ເອົາມາລົງນີ້ບັດ ຢ້ານວ່າຝົນຕົກຝົນດິນມາແລ້ວນ້ຳໄຫຼເຂົ້າ ມັນໂກນແຮງກະບຳໃດກໍມັນກໍບໍ່ຄື. ໂດຍ ເຮືອນຂ້ອຍຊ່ຳນຳເຮືອນຂ້ອຍ ອັນກໍຍັງບໍ່ໄດ້ເວົ້າຖອກນ້ອງໂອກ. ໂດຍ ໂອ້ໂຫເລີຍ. ມີແຕ່ວ່າໄມ້ຕອກຂອກຕາເດ້ບັດນີ້ ໄມ້ມີບໍ່? ມີຢູ່ ມີ ມີຫາ ໄມ້ຢູ່ໃສ? ຢູ່ນາພຸ້ນ ໃຫ້ຫຼາຍລົງໄປໄວ້ນາພຸ້ນ. ເອີ ກໍໄມ້ກໍມີແຕ່ໄມ້ເສັ້ນຢູ່ຊີ້ດອກ ໄມ້ເສັ້ນຊື່ໆແຫຼະ ມາຕີຄານໃສ່ນີ້ເສັ້ນເນາະ ອາຈານເນາະ. ໄມ້ ກໍລວມທັງໝົດເງິນນີ້ຍັງໄດ້ມາແລ້ວເນາະພີ່ເນາະ ທາງອ້າຍເພິ່ນຊ່ອຍມາກໍ 11 ລ້ານກວ່າ ແລ້ວກໍອ້າຍເພິ່ນຢູ່ຝັ່ງໄທ ເພິ່ນກໍຊ່ອຍມາອີກ 3,000 ບາດ ກໍຊິປະມານລ້ານເກົ້າ ລ້ານແປດ ລ້ານເກົ້າ ກໍ 2 ລ້ານ ກໍຊິປະມານ 13 ລ້ານ 13 ລ້ານ ກໍຊິເພື່ອຈ້າງຂຸດທໍ່ແດ່ ຊິຈ້າງບໍລິເຮັດຫ້ອງນ້ຳຫ້ອງໃນນຳແດ່. ຊິເອົາເທົ່າໃດຄ່າເຮັດຫ້ອງນ້ຳນະ? ໂອ້ ກໍຊິເອົາແພງເກີນໄປແລ້ວເນາະເຈົ້າ ເພາະວ່າເຈົ້າໄປເລື້ອຍແລ້ວ ມັນບໍ່ໄດ້ມາງ່າຍກໍວ່າມື້ນີ້ ກໍຊິຢາກໄດ້ແພງແດ່ນະ. ລົດຍັງມາເທື່ອໜຶ່ງເນາະ. ໂດຍ ຂ້ອຍຊິຂໍນຳລູກນຳຫຼານກໍຂ້ອຍກໍ ໂອ້ ໄປນັ່ງພີ້ ມາພີ້ ມາພີ້. ເພາະວ່າລູກຫຼານ ໂດຍ ງົບບໍ່ມີຢູ່ແລ້ວ ງົບບໍ່ຫຼາຍປານໃດເດ້. ແຕ່ກໍເວົ້າວ່າຢາກຫຼາຍແດ່ເດ້ ເພື່ອມາເນາະ ເພື່ອໄປເພື່ອມາ ນ້ອງມົນເນາະ. ເອີ ເພື່ອໄປເພື່ອມາ ມົນເອີຍ ລຸງເບີກເງິນແດ່ບາດ ໂອ້ ບໍ່ຄ່ອຍບໍ່ກ້າແລ້ວເນາະ. ໄປເວົ້າຫຼາຍໆເຕີບແດ່ຈັກໜ້ອຍ. ເອີ ເວົ້າຫຼາຍກໍເວົ້າຫຼາຍໄດ້ ຂ້ອຍຄືຈັ່ງຊີ້ເນາະ ໃຫ້ແມ່ນ້ອງເນເນ່ຄຸຍກັນເອງເລື່ອງລາຄາ. ເອີ ເພາະວ່າຂ້ອຍບໍ່ໄດ້ຢູ່ເດ້ ເຈົ້າ ອັນນີ້ ຄັນວ່າຢາກໄດ້ໜ້ອຍໄດ້ຫຼາຍເທົ່າໃດກໍຕາມທີ່ເພິ່ນຈ້າງແຫຼະ ເວົ້າມາເທົ່ານັ້ນແຫຼະ. ກໍບໍ່ໄດ້ຄືເພິ່ນຈ້າງເນາະ ບໍ່ຈັກລາຄາເທົ່າໃດນະ ປະມານໃດເນາະ. ເວົ້າແລ້ວ ບໍ່ແລ້ວ ຄຳວ່າເຮັດແລ້ວກໍ ເບິ່ງ ຂ້ອຍກໍມາເຮັດ ມາເຮັດນຳກັນນີ້ແຫຼະ ຂ້ອຍກໍຊິມາເຮັດດອກ. ເອີ ແຕ່ວ່າເງິນຄຳກໍແລ້ວແຕ່ ແລ້ວຈະແລ້ວ ແລ້ວກໍໃຫ້ຂ້ອຍ ຂ້ອຍກໍມາ 4 ລ້ານໄປ ແບບກໍ 4 ລ້ານ 4 ລ້ານ 4 ລ້ານ. ເອີ ຊິ ເອົາທັງກໍ່ທັງໂບກ ເອີ ກໍເຮັດໃຫ້ ແລ້ວພຸ້ນແລ້ວເນາະ. ມີແຕ່ລໍແຕ່ເຂົ້າຂີ້ຊື່ແລ້ວ ຂໍໂທດນຳ. 4 ລ້ານ ແຕ່ຢູ່ເຊໂປນນະ ຂ້ອຍຈ້າງນະ 5 ລ້ານ ແຕ່ວ່າຂ້ອຍຈ້າງເຈົ້າ 4 ລ້ານ. ເອົາ ເຈົ້າທຸກຢ່າງເຈົ້າກິນຢູ່ນຳຂ້ອຍເບິດ. ນີ້ແຫຼະກໍຢ່າດອກ ຂ້ອຍເຮັດ ມາເຮັດແລ້ວ ແລ້ວນະ. ໂດຍ ແຕ່ວ່າຂ້ອຍໃຫ້ຢູ່ເງິນນະ ເພາະວ່າອ້າຍເພິ່ນຝາກມາຢູ່ ຂ້ອຍຊິເຫຼືອຊື້ອຸປະກອນ ກໍຊື້ອຸປະກອນນີ້ຊິຕົກຢູ່ປະມານຈັກ 7-8 ລ້ານນີ້ແຫຼະ ພີ່ນ້ອງເອີຍເນາະ ທັງປູນ ທັງ ບໍ່ໄດ້ວ່າເທົ່ານັ້ນເທົ່ານີ້ດອກ ຂ້ອຍແລ້ວແຕ່ເຂົາວ່າເຮັດຊ່ອຍກັນແຫຼະ ຂ້ອຍກໍມາເຮັດ. ບລັອກນະມັນບໍ່ຫຼາຍປານໃດ ກໍບໍ່ຢາກໃຫ້ເພິ່ນມາສົ່ງໃຫ້ອີ່ໜ້ານີ້ແກ່ມາໃຫ້. ບໍ່ສົ່ງດອກ. ເອົ້າ ບລັອກບໍ່ຮອດ 200 300 ຊິສົ່ງບໍ່? ໃຫ້ຂ້ອຍເວົ້າ ຂ້ອຍບໍ່ເຄີຍເວົ້າແລ້ວ ຄືເກົ່າຫັ້ນແຫຼະ. ເອີ ໃຫ້ໃຜໄປເອົາ? ມີດອກ. ເອີ ມີແຕ່ວ່າໃຫ້ເຂົາເຈົ້າໄປແກ່ເອົາມາໃຫ້ ແລ້ວກໍປູນນຳເດີນ້ອງເດີ. ປູນແດງນີ້ປະມານຈັກສອບ ອັນບ່າວ? ປູນແດງໃສ່ກໍ່ເນາະ ແລ້ວກໍໃສ່ເທພື້ນເນາະ. ເທພື້ນນະ ປູນແດງ ພື້ນກັບກໍ່ເນາະ ແຕ່ສາບນີ້ປູນຂຽວເນາະ. ບໍ່ ກໍ່ປູນຂຽວໄດ໋ ກໍ່ ປູນຂຽວບໍ່? ມັນຍັງເຫຼືອຢູ່ ປູນຫັ້ນເຫຼືອສອງສອບ ປູນຂຽວຫັ້ນ. ໄປຊື້ເອົາເຕີມາເທື່ອລະ 10 ສອບມັນກໍໄດ້ດອກ. ປູນແດງນັ້ນ ຖ້າເທພື້ນນັ້ນປະມານຫ້າສອບກໍ ເທຄານໄດ້ຊະ. ເທຄານ ເທຄານກໍສອງສອບອັນນັ້ນແຫຼະ ເທຄານ. ໂດຍ ເທພື້ນເທຄານ ແຮ່ນະ ບໍ່ແມ່ນຫຍັງດອກ ຂ້ອຍຊິຊື້ເອົານຳເຮືອນເຈົ້າຫັ້ນແຫຼະ ບໍ່ແມ່ນວ່າຊັ້ນຊີ້ດອກພີ່ນ້ອງເອີຍ. ຄືຢາກໃຫ້ແມ່ຕູ້ລາວມີເງິນພໍໄດ້ຊື້ໝາກໄມ້ໝາກຕອກກິນ ແລ້ວກະ ຊື້ຢາ ໄປຊື້ຢາໃຫ້ລາວແດ່ ເຊົ້ານີ້ກໍຄວາມດັນ ຊື້ຢາໃຫ້ລາວມາກິນ. ບໍ່ໄດ້ໄປຕໍ່ຢາບໍ່? ຢາກິນນະ. ລາວບໍ່ໄດ້ເຈັບທ້ອງແທ້ງ ບໍ່ໄດ້ເຈັບເດ້ລາວວ່າ ລາວ ເຈັບບໍ່ໄປ ມີແຕ່ກິນແຕ່ຄວາມ ຢາ ກິນຢາຄວາມດັນ ຢາຄວາມດັນບໍ່ໃຫ້ຂາດ. ໂດຍ ຄວາມດັນ ຄັນຕົວນັ້ນຂາດແລ້ວ ໂອ້ຍ ນັ່ງ ຖືວ່າດີເດ້ຄລີນິກ ເພາະວ່າຄືພາແມ່ເຖົ້າໃຫຍ່ໄປນີ້ ກໍມາກໍເຊົາທ້ອງນັ້ນ. ແມ່ນ. ໂດຍ ເອົ້າ ດີ ຖືວ່າ ອັນນີ້ລາວວ່າທ້ອງໄສ້ບໍ່ໄດ້ຮ້ອນເດ້. ແລ້ວກິນໜໍ່ໄມ້ຫຍັງກັບເພິ່ນຢາກ ແລ້ວກໍຄັນວ່ານັ້ນ ຂ້ອຍຊິສັ່ງມາເພື່ອເທ ເພື່ອຕົວນີ້ນຳ ເພື່ອວ່າໃຫ້ທາງແມ່ນ້ອງນີ້ລາວລ້າງຖ້ວຍລ້າງບ່ວງ ອັນນີ້ແຫຼະ ໃຫ້ມັນງາມຂຶ້ນກວ່ານີ້. ຕົວນີ້ ໜ້າມັນຕົວນີ້ກໍ ໂດຍ ເທມັນເຈື່ອຫັ້ນນະ. ປັບຕົວນັ້ນລົງໄປແຕ່ນີ້. ໂດຍ ປັບພຽງກວ້າງແດ່ ແລ້ວກໍເລື່ອງເງິນເລື່ອງທອງຂ້ອຍກໍບໍ່ໄດ້ມີຫຼາຍ ເວົ້າຂໍໂທດນຳອີ່ຫຼີເດ້. ນີ້ອ້າຍເພິ່ນຊ່ອຍໄດ້ ຈັ່ງໄດ້ເຮັດ ພີ່ນ້ອງເອີຍເນາະ. ຈັ່ງໃດກໍ ໂອ້ຍ ຂອບຄຸນ ຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີ ຂອບມຸກຂອບໃຈຫຼາຍໆເດີອ້າຍເດີ. ຂໍຢູ່ດີມີແຮງ ເຫັນນ້ອງໃພ້ຢາກໄດ້ອັນວ່າຫ້ອງນ້ຳກໍບອກ ແລ້ວກໍໂອນມາໃຫ້ ອ້າຍຄົນທີ່ຊ່ອຍເຈົ້າຫັ້ນແຫຼະ. ແມ່ນ. ໃຫ້ລາວ ຂ້ອຍກໍບໍ່ໄດ້ວ່າ ຖ້າໄດ້ ຂ້ອຍກໍບໍ່ໄດ້ ບໍ່ວ່າໃຫ້ວ່າຈ້າງວ່າຫຼາຍກໍໄດ້ ຂ້ອຍຄືກັນ. ເຈົ້າໃຫ້ຂ້ອຍພໍໄດ້ຊື້ຢູ່ຊື້ກິນກໍໄດ້ຄືກັນ ຂ້ອຍກໍຢາກມາເຮັດໃຫ້ເຈົ້າຄືກັນ. ຢ້ານວ່າເຈົ້າເອົາລູກເອົາຫຼານມາເຮັດເດ້ ບາງເທື່ອ ກໍ ມາຊ່ອຍແບບ ເຂົາວ່າເວົ້າຄືນັ້ນກໍສ່ຳນັ້ນກໍໄດ້ ເບິດຫັ້ນກໍເອົາໃຜ ຄຳຄືນັ້ນກໍລູກຫຼານເຮົາຄື ເອົາບໍ່ຫຼາຍຊັ້ນແຫຼະ. ໂດຍ ບໍ່ຫຼາຍກໍໄດ້. ໂດຍ ໂດຍ ເອົາບໍ່ຫຼາຍມາກໍໄດ້ ມາເຮັດມາຂຸດນຳກັນ ບໍ່ຫຼາຍແຫຼະ ມາຊ່ອຍກັນ ມີແຕ່ວ່າ ອາດຈະບອກຜູ້ອື່ນ ຢ້ານວ່າລູກຫຼານເຮົາ ຢ້ານວ່າ ໂອ້ຍ ພໍ່ເຮົາແດ່ ວ່ານະ ເຄີຍຢູ່ກິນນຳກັນ. ໂດຍ ບໍ່ແມ່ນຫຍັງດອກ ກັບເອົາບໍ່ຫຼາຍມານະ ບໍ່ແມ່ນຫຍັງ ເວລາເຈົ້າບອກແລ້ວລາວຖຽງນະ ໃຫ້ເອື້ອຍລາວຮ້າຍເນາະ ບໍ່ແມ່ນຫຍັງ. ເຮົາບໍ່ໃຫ້ຖຽງ ໃຫຍ່ແລ້ວ ໄດ້ລູກແລ້ວເມຍ ຢາກໃຫ້ ບໍ່ ວ່າຄົນເຄີຍຖຽງມັນຖຽງຄືເກົ່າໄດ໋ ຄືເກົ່ານະ ມັນຢາກຮື້ ຮື້ກໍຢ່າມັນ ເຮົາຮ້າຍເອົາ ມັນຈັກຢູ່. ມັນຄົນເຄີຍຖຽງນະ ມັນຖຽງຄືເກົ່າ ຄົນເຄີຍຖຽງນະ ຖືກມັນກໍຖຽງ ມັນຖືກແນວມັນຖຽງ ແນວມັນຖືກນະ ຖຽງ ຖຽງແຕ່ເຮັດຢູ່ ເຮັດຢູ່ ເຮັດແຕ່ເຮັດ ຖຽງ ຄຳຂ້ອຍເວົ້າກໍຢາກ ຄືເວົ້ານະ ຢາກຟັງຄວາມ ຢາກນັ້ນຢູ່ໃດ໋. ແມ່ນ. ພໍ່ແມ່ຂ້ອຍດຽວ ຂ້ອຍຮ້າຍ ຢາກພາໃດ໋ ຢ່າໂລດວ່າ ຈະໄປເຮັດເວົ້າເພິ່ນວ່າ ຂ້ອຍກໍຈະໃຫ້ດີນະລູກຫຼານເນາະ. ໂດຍ ນີ້ເອົາຫຼາຍແລ້ວມາເຮັດຊ່ອຍ ຢາກໃຫ້ນ້ອງເພິ່ນມີເງິນພໍໄດ້ຊື້ຂະໜົມນົມເນີຍໃຫ້ລູກເພິ່ນກິນນຳ. ກໍລວມໆແລ້ວກໍເງິນກໍທາງອ້າຍເພິ່ນສົ່ງມາ 500 ຫຼຽນເນາະພີ່ນ້ອງເນາະ ກັບອ້າຍອີກຜູ້ໜຶ່ງເພິ່ນສົ່ງມາຈາກຝັ່ງໄທກໍ 3,000 ບາດ. ກັບທາງເບິ່ງມັນແດດມັນນາຍກ່ອນນີ້ກໍເນາະ ລົດລາງເອົາ ໂດຍ ວ່າເຈົ້າໄປໄລ່ເບິ່ງບລັອກກ່ອນ ວ່າເຈົ້າຊິໃຊ້ບລັອກປະມານຈັກກ້ອນ ຂ້ອຍຊິໄດ້ຊື້ມາຖືກ ປະມານ 200 ປາຍເນາະ ຊື້ມາ 200 ພໍເນາະ ບລັອກເນາະ 200 ພໍ ບລັອກ 200. ໂອ້ ຕົວນີ້ກໍ່ມານີ້ ຕົວນັ້ນອີກ. ກໍນັ້ນແຫຼະ ແຕ່ວ່າມັນໃຊ້ກໍ່ໃຊ້ສາມຂ້າງໜຶ່ງ ຄັນວ່າເຮົາເຮັດເບິດສີ່ຂ້າງປະມານ 250 2 ແມັດ 50 ນະ. ມັນກໍບໍ່ໄດ້ ມັນບໍ່ໄດ້ມີວົງກົບເດ້ ອັນນີ້ນະ ເຮົາກໍ່ລັດມາພີ້ເລີຍ ຕົວນັ້ນກໍບໍ່ໄດ້ມີ. ອ້າວ ບໍ່ກໍ່ລັດ ເຮົາກໍຕັດຕົວນີ້ອອກເດ້. ຕັດແນວໃດວ່າກໍມັນເປັນຜາໃຫຍ່ຂຶ້ນ. ໂດຍ ເປັນຜາໃຫຍ່ຂຶ້ນໄປເລີຍ ກໍມັນສາມຝາໜຶ່ງ ສາມຝາກໍຊິປະມານຢູ່ 200 ນີ້ແຫຼະ ແຕ່ວ່າສັ່ງມາເຜື່ອໄວ້ ແລ້ວກໍຕົວນີ້ເດ້ ມັນຍັງເຫຼືອຢູ່ ກັບກໍ່ອ່າງມັນອີກເດ້. ອ່າງບໍ່ໄດ້ກໍ່ແລ້ວมั้ງນະ. ເອົາ ກໍ່ອ່າງໂຕຕັ້ງຫົວຈະໂຄກມັນນີ້ ຂ້ອຍ ປະມານ 10 ກ້ອນ ແບບ ຄືນ້ອງຂ້ອຍແບບ ແບບນັ່ງໄດ້. ຮະ? ແບບນັ່ງໄດ້ໄດ໋. ແບບນັ່ງ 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 ແບບນັ່ງ. ໂອ້ ບໍ່ໄດ້ດອກ ລຸງເຮີມໃຫຍ່ ລຸງເຮີມອ້ວນນັ່ງແຕະ ແນວມັນຫັກ. ໄດ້ ໄດ້ຢູ່ ໄດ້ຢູ່. ເອົາແບບສະໂຄກແບບນັ່ງບໍ່? ເພື່ອເພິ່ນວ່າເພິ່ນຢາກນັ່ງ ເພາະວ່າຫຍັງ ເພື່ອເພິ່ນຊິເຮັດແທ້ງຂຶ້ນໄປແລ້ວມັນຈັ່ງສະບາຍ. ເວລາເຖົ້າໂອ້ມາແລ້ວນັ່ງຍົງໆ ເປີດໄວ້ຄັບ ໂອ້ ໂອ້ບໍ່? ໂດຍ ໂດຍ. ລຸງເຮີມນີ້ຄືອາຍຸຫຼາຍແລ້ວຊິເຂົ້າຫ້ອງນ້ຳ ຫົວເຂົ່າຫົວຂາເອົາ ເພື່ອອະນາຄົດຜົວເພິ່ນເດ້ສະບັດ. ບໍ່ຍາກດອກ ລຸງເຮີມໃສ່ເພິ່ນເອົາ ຂ້ອຍມີຊິ ເພາະວ່າມັນນີ້ເປັນເວລາໄປປ່າໄປດົງແລ້ວ ບໍ່ເຫັນລາວຄ່ອຍຍ່ຽວຄ່ອຍຫຍັງ ເພິ່ນໄປຈັກດອກ ເຫື່ອແຕກກະພາກຢູ່ ຍັງຊິຍ່ຽວ. ໃສ່ເພິ່ນໄປຈັກດອກ. ມາກິນກ່ອນໄດ້ໄໝ? ໂດຍ ຊິໃຫ້ເດັກນ້ອຍໄປອັນນີ້ແຫຼະ ໄປເກັບອັນນີ້ມາໃຫ້. ມີແຕ່ວ່າຄັນເຈົ້າວ່າງເຈົ້າກໍໄປແກ່ມາໃຫ້ ຊິໄປຫາ ບໍ່ຍາກດອກນະ ຂ້ອຍກໍຊິໃຫ້ລູກໃຫ້ຫຼານແຫຼະເນາະ ໃຫ້ຫຼາຍ ໃຫ້ບໍ່ຫຼາຍແຫຼະ ໂດຍ ແກ່ເອົາກໍໂລດດັງ ມີແຕ່ບອກລາວນຳ ດຽວຊິບອກລາວດອກ ດຽວຊິບອກວ່າໃຫ້ໄປເຮັດຫ້ອງນ້ຳຊ່ອຍບໍລີແດ່ ຊິເອົາເງິນໃຫ້ເນາະ. ຕົກລົງລາຄາກັນ 4 ລ້ານ ພີ່ນ້ອງເອີຍ ເພາະວ່າກິນຢູ່ນີ້ເບິດ ເຂົ້ານ້ຳຈ້ຳປາ ແນວຢາກແນວກິນຢູ່ນີ້ເບິດເລີຍ ເຮົາບໍ່ໄດ້ອັນວ່າໃຫ້ເພິ່ນໄປຫາກິນທາງອື່ນເນາະ ກໍຕ່າງຫາຕ່າງຊ່ອຍຫັ້ນແຫຼະ ເຮົາກໍຢ້ານງົບເຮົາບໍ່ພໍ ບໍ່ແມ່ນຫຍັງ ເຮົາຊິປູກະບົງກະເບື້ອງທາ ສົມມຸດວ່ານັ້ນກໍ ອັນຫຼານສາວຢາກໄດ້ອີ່ຫຍັງ ສີເພິ່ນວ່າ ກະເບື້ອງ ຕົວນັ້ນກໍກະເບື້ອງ ກໍກຳນີ້ບໍ່ພໍຢູ່ດອກກະເບື້ອງ ບໍ່ພໍ ບໍ່ພໍ ຮະ ບໍ່ພໍ ພໍໄດ້ ບໍ່ພໍ ບໍ່ພໍ ເພື່ອນມັນ ບໍ່ພໍໄດ້ ຈັກຍັງເທົ່າໃດ ຍັງ ອັນນີ້ບໍ່ພໍໄດ້ ຂ້ອຍເບິ່ງໄລ່ເບິ່ງແລ້ວບໍ່ພໍດອກ ຈຳບໍ່ໄດ້ເດ້ ຈຳບໍ່ໄດ້ ເອົາ ບໍ່ພໍກໍຍັງເດັກນ້ອຍນະ 2 ແມັດ 50 ເອົາໄວ້ເຮັດຕົວອື່ນຊະ ມີແຕ່ວ່າ ອັນຕົວນັ້ນກໍບໍ່ໄດ້ແມ່ນມ້າງຖິ້ມດອກ ຕົວນັ້ນກໍມີແຕ່ວ່າໄວ້ໃຫ້ແຂກຄົນເພິ່ນມາໄດ້ ເພິ່ນເຂົ້າພຸ້ນ ແມ່ນ ໂດຍ ຄັນວ່າມັນຫຼາຍປີໄປແລ້ວ ຂ້ອຍກໍຊິມ້າງອອກ ແລ້ວກໍເອົາກົກໝາກພ້າວມາປູກໃສ່ກໍບໍ່ໄດ້ ຕົວນັ້ນນັ້ນ ທໍ່ລົງຊັ້ນ ແຕ່ວ່າຕົວມັນທັງເຂົ້າມາພີ້ນັ້ນ ກໍຢ່າມັນ ແຕ່ວ່າເຮົາກຽນພຽງແຫຼະ ເຮົາເອົາຊື້ທໍ່ PVC ມາແລ້ວກໍ ເຈາະໃສ່ໃໝ່ບໍ່ ເຮົາຕັດແລ້ວກໍເຮົາເອົາຕົວນີ້ສົບເຂົ້າໄປຕົວນັ້ນ ແລ້ວກໍ ໂດຍ ແຫຼກລົງໄປຕົວນັ້ນ ໂດຍ ທຸບແລ້ວແປງໃໝ່ ຈິກຄັກໆ ແລ້ວຕົວນີ້ ອັນນີ້ມັນແຕກ ມັນແຕກຢູ່ລົງທີ່ແລ້ວ ມັນບໍ່ຈູບ ເວລາເອົາຖອກມັນບໍ່ຈູບ ມັນ ໂດຍ ມັນຫຼຸດແຕ່ຂ້າງ ພວກອັນຈົມເຈມມັນລົງໄປ ມັນເປັນງີມ ມັນດອກ ນ້ຳແຕກໄປທາງທີ່ບໍ່ແລ່ນແລ້ວ ໂດຍ ອອກມາ ມັນຫຼຸດຢູ່ ຄືວ່ານັ້ນເນາະ ມີແຕ່ວ່າຂ້ອຍຊິສັ່ງວຽກຂ້ອຍໄວ້ ສັ່ງນຳແມ່ນີ້ໆໄວ້ ກໍຂ້ອຍຊິຂຶ້ນເຊໂປນກ່ອນ ມື້ອື່ນຫັ້ນນະ ຂຶ້ນໄປເອົາຕົ້ນໄມ້ຕົ້ນຕອກໄປໃຫ້ທາງຊາວກົງມີກ່ອນ ທາງອ້າຍເພິ່ນຝາກເງິນມາ ໂອ້ ເພາະວ່ານັ້ນບໍ່ພໍຂຸດແລ້ວຕົວນີ້ ຄຳວ່າຄືຂຸດແລ້ວ ຄຳວ່າຄືເອົາທໍ່ມາແລ້ວ ເຮົາຈັ່ງຂຸດ ຂຸດແລ້ວເອົາລົງແລ້ວຝັງໂລດໄດ໋ ຄຳວ່າຄືເຮົາຂຸດແມ່ນດອກ ເທື່ອຝົນຊື້ນມານັ້ນ ໄດ້ຊະ ບໍ່ແມ່ນ ສຳລັບຝົນບໍ່ຕົກ ເຈົ້າຂຸດນີ້ ຂຸດແລ້ວສັ່ງໄປເອົາມາເລີຍ ເທື່ອກໍສັ່ງເຂົາໄປ ສັ່ງເຂົາມາສົ່ງ ນັ້ນແຫຼະ ຈັ່ງວ່າ ມີແຕ່ວ່າຄັນຊັ້ນກໍມີແຕ່ວ່າເຈົ້າໄປສັ່ງ ຄືເອົາ ມາປະແລ້ວກໍເອົາ ເຮົາກໍເອົາມາ ໂດຍ ເອົາເຂົ້າມາພີ້ ມາປະ ປະແລ້ວກໍກິ້ງເຂົ້າມາ ນີ້ເອົາເຂົ້າມາປະພຸ້ນ ໂດຍ ແຕ່ວ່າເຮົາເອົາລົງນັ້ນ ຄົນເຮົາຊັ້ນວ່ານັ້ນກໍເຮົາຫາໝູ່ນຳມັນນີ້ມາເອົາລົງກໍຊ່ວຍກໍໄດ້ ແມ່ນ ເຮົາຂຸດ ບໍ່ຍາກດອກ ອັນວ່າ ເພາະວ່າເຮົາຂຸດແມ່ນແລ້ວ ອໍ ບໍ່ຝົນຕົກມາ ແມ່ນ ເຫັນບໍ່ຂອງລຸງນະ ລຳບາກ ຂຸດໄດ້ແລ້ວກໍຕ້ອງເອົາລົງເລີຍ ລຳບາກເລີຍ ເຂົາໜ້າຈະມາສົ່ງຢູ່ດອກເນາະ ມາສົ່ງ ມາສົ່ງ ຫົກອັນ ທໍ່ຫົກອັນ ຝາປິດອັນໜຶ່ງ ຝາປິດສອງເດ້ເນາະ ຫົກເຄື່ອງຊີຊີກໍເຂົາກໍມາສົ່ງຢູ່ແລ້ວ ແຕ່ວ່າພວກນີ້ຂອງໃນທໍ່ອຸປະກອນເຮົາຢາກໄດ້ ເຂົາມາສົ່ງຢູ່ແລ້ວ ໂດຍ ນ້ຳອັນນີ້ເຂົາ ເຂົາບໍ່ມາເນາະ ສີ່ຫ້າອັນເຂົາມາສົ່ງ ຫົກນີ້ ຫົກທ່ອນ ທໍ່ຫົກທໍ່ ເອົາຝາປິດສອງ ບລັອກ 200 ກ້ອນ ປູນແດງນີ້ປະມານສັກແປດເຈັດສອບຊະ ເຈັດແປດສອບຊະ ເພື່ອມາເທຕົວນີ້ນຳ ເພື່ອ ແລ້ວກະເອົາປູນຂຽວນີ້ປະມານ 10 ເພື່ອເທ 15 ເນາະ ປະມານ 15 ປູນນະ ປູນຂຽວປະມານ 10 ເນາະ ຊື້ມາຢ່າງນີ້ກ່ອນ ພໍຄ່ອຍ ກໍ ລາຍມັນມີແນວເຮັດແຂງອີກແລ້ວ ໂອ້ຍ ໄດ້ ກໍ 10 ສອບພຸ້ນແຫຼະ 10 ສອບ 10 ສອບ ເພາະວ່າຫຍັງ ເພື່ອເຮົາປູກກະເບື້ອງຫຍັງອີກເນາະ ເຮົາຕ້ອງໃສ່ປູນຄືກັນນະ ປູກກະເບື້ອງຕ້ອງໃສ່ປູນແລ້ວຫວາ ປູກກະເບື້ອງ ອັນນີ້ມັນບໍ່ ປູກກະເບື້ອງກະໂລ ຕິດກະໂລນະ ຕິດກະໂລ ໂອ້ ໃສ່ປູນ ເຮົາໃສ່ປູນແດງກໍໄດ້ຄືກັນ ໃສ່ກັນແຫຼະ ປູນ ປູນຫຍັງ ປູນຂາວ ປູນຂຽວ ປູນຂຽວຫວາ ປູນຂຽວແຫຼະ ມັນປູນນີ້ກໍໄດ້ ປູນແດງກໍໄດ້ ປູນຂຽວກໍໄດ້ນະ ບໍ່ຍາກ ປູນ ເຮົາເຮັດກໍ່ແລ້ວ ຍັງຮຽບຮ້ອຍພຸ້ນດອກ ກໍໄດ້ ແມ່ນ ເຮົາກໍເອົາມານຳຫຼັງ ເອົານຳຫຼັງກໍໄດ້ຢູ່ ໂດຍ ເຮົາເທພື້ນຫຍັງລະອຽດກ່ອນ ໂດຍ ນະ ແລ້ວກໍອັນນີ້ນີ້ເພິ່ນ ໂບກແລ້ວຮຽບຮ້ອຍພຸ້ນ ຢາກໄດ້ຫ້ອງນ້ຳງາມ ເພິ່ນຢາກໄດ້ຫ້ອງນ້ຳງາມ ກໍຊິທາສີໃຫ້ລູກ ເພິ່ນຊິມັກສີຫຍັງ ບໍ່ທາກໍໄດ້ເນາະ ແຕ່ວ່າ ວ່າແລ້ວຂ້ອຍກໍຊິໄດ້ ຂ້ອຍກໍເລີ່ມເຮັດ ຢາກເຮັດງາມອີກດອກບາດນີ້ ຂ້ອຍກໍເຄີຍເຫັນເດ້ ແຕ່ວ່າຂ້ອຍກໍຊິເອົາຄັກໆແລ້ວບາດນີ້ ຄົນນີ້ຢູ່ບ້ານຕົວເອງເນາະ ຢູ່ບ້ານຕົວເອງມັນກໍຢາກຢ້ານໝູ່ເຮົາທ້ວງເດ້ ໂດຍ ເຈົ້າອັນນັ້ນມີແຕ່ທ້ວງ ບໍ່ທ້ວງດອກ ຂ້ອຍກໍບໍ່ທ້ວງດອກ ເຖິງຢ່າງງາມໆເນາະ ກໍປະມານນີ້ແຫຼະພີ່ນ້ອງເອີຍເນາະ ອ້າຍເພິ່ນກໍຊ່ອຍ ເອົາລູກ ກິນກາແຟ ອ້າຍເພິ່ນຊ່ອຍມາ ແລ້ວເຮົາກໍຊິໄດ້ຈ້າງເຮັດເລີຍ ເພາະວ່າເກັບໄວ້ບັດເຢັນຈັກໜ້ອຍເງິນເບິດ ບັດອ້າຍສົ່ງໄປຊ່ອຍ ແລ້ວຄືບໍ່ເຫັນເຮັດ ເພາະວ່າອັນນີ້ໃຄແດ່ ແຕ່ວ່າລາວ ມື້ແລງພຸ້ນແຫຼະເພິ່ນສົ່ງມາໃຫ້. ເອົາ ມັນແດດ ມັນແດດກໍຍັງຊ່າງເນາະ ໃຫ້ເຂົາມາ ແລ້ວຂ້ອຍຊິມາຂຸດເອົາລົງແມ່ນກໍໄດ້. ສະນັ້ນບັດກ່ຽວເຂົ້າກ່ຽວນ້ຳນີ້ຍັງຕິກໄດ້. ໂດຍ ບໍ່ ເຈົ້າວ່າງເຈົ້າມາເຮັດໂລດ. ຕອນນີ້ວ່າງຢູ່ ວ່າງຢູ່ຕອນນີ້ ຄືບໍ່ໄດ້ ລົງກ່ຽວເຂົ້ານີ້ ປ້າ ໂດຍ ແບບບໍ່ໄດ້ຂະຫຍະແລ້ວ ແບບຕາຍໄປຕາຍ ເປັນບຸກເປັນບຸກແລ້ວ. ຢູ່ທີ່ວ່າເຈົ້າວ່າງ ແລ້ວກໍຊວນມາຂຸດ. ແມ່ນ ສອງມື້ແລ້ວ. ອັນນີ້ເນາະ ແຕ່ວ່າກ້າແລ້ວຂຸດ ທັງຂຸດທັງຫຍັງ ຂ້ອຍໃຫ້ 5 ລ້ານ ບອກວ່າຫຼາຍເລີຍເດີ. ຂຸດ ໂຕຂຸດເຮົາເອົາລົງແລ້ວກໍເຮົານີ້ຊິປັບໂຕນີ້ອີກແລ້ວເນາະ ເອົາປັບ ເຮົາເທຄານໂຕນີ້ລຽບຮ້ອຍຈັ່ງຊິກໍ່. ເອົາຈັ່ງຊັ້ນຊະເດີ ເຮົາຊິເວົ້າຢູ່ເດີ ເອົາມັນເດັດຂາດໂລດ ມັນຈັ່ງບໍ່ວ່າມານີ້ ຄືທັງຂຸດທັງເຮັດທັງຫຍັງນະ ເຮົາໃຫ້ເຈົ້າ 5 ລ້ານ ຕ່າງຊ່ອຍກັນ. ຂ້ອຍກໍບໍ່ວ່າ ບໍ່ວ່າຫຍັງດອກຂ້ອຍນະ. ບໍ່ແມ່ນຫຍັງດອກ ບັດຊິຕາຍມາໂທວ່າ ເອີ ມີບໍ່ແສນສອງແສນ. ໂອ້ ກໍທຳມະດາແລ້ວເນາະ. ນຳຄັນກິນຕີນຕິເພິ່ນ ຊື້ຢາອັນວ່າ ຊື້ຢາໄອ້ເບສລິນບໍ່ເຮີ້ຍ ຫຍັງເຂົາເອີ້ນວ່ານັ້ນນະ ມາໃສ່ແຜນຳຄັນກິນຂ້າເຊື້ອ. ກະອ້າຍເພິ່ນຊ່ອຍ ຂ້ອຍກໍບໍ່ໄດ້ມີເງິນມີຄຳຄືເຈົ້າຮູ້ ວິວຂ້ອຍກໍ ບໍ່ແມ່ນວ່າທຸກ ບໍ່ແມ່ນວ່າທຸກຍາກເນາະ ທຸກບໍ່ມີຫຍັງ. ໂດຍ ທຸກ ບໍ່ແມ່ນທຸກຍາກ ທຸກບໍ່ມີຫຍັງ. ທຸກບໍ່ມີຫຍັງ. ທຸກຍາກນີ້ຍາກງົວຍາກຄວາຍ ຍາກງົວຄວາຍ ທຳມະດາແລ້ວເນາະ ບໍ່ເນາະ ໄປທາງໃດກໍຄະນິງນີ້ແຫຼະ. ໂດຍ ອັນນີ້ທຸກບໍ່ມີຫຍັງອັນນີ້ນະ. ໂດຍ ມີແຕ່ວ່າວ່າງກະຊວນເວົ້າຫຼາຍເລີຍ ມີແຕ່ວ່ານັດ ກັນມາ ແລ້ວກໍເທຄານ ເທຄານມ້ຽນ ແລ້ວກໍປັບແຖວເທິງນີ້ແຫຼະ ຈັ່ງ ໂດຍ ຈັ່ງກໍ່ຂຶ້ນ. ອັນນີ້ເອົາເສົາມາສອງເສົາ. ໂດຍ ສອງເສົາ ເອົາສອງເສົາ ເອົາ ເທຄານຮຽບຮ້ອຍ ເອົາ 2 ແມັດ 50 ຫຼືເອົາ 3 ແມັດນະ? ອັນຊ່ຳເສົາຫຼັກຮົ້ວເຮົາເດ້ຊະ. ໂອ້ ບໍ່ຫຼາຍ ມັນເຕ້ຍໂພດ. ເພາະວ່າອັນຄວາມໜາ ຄວາມໃຫຍ່ບໍ່? ແມ່ນ ກໍຊ່ຳເສົາຫຼັກຮົ້ວແຫຼະ. ຊ່ຳນີ້ແຫຼະ. ຊ່ຳເສົາຫຼັກຮົ້ວແຫຼະ ໜາ 12 ກໍໜາ 12 ຍາວ 2 ແມັດ 2 ແມັດ 50 ຊະ 2 ແມັດ 50 ຕ່ຳໂພດບໍ່ຈັກ? ກໍ ຫ້ວຍ ຊ່ຳນີ້ເດ້ ຊ່ຳນີ້ເດ້ ອັນເສົານະ ໄດ້ເດ້ຊ່ຳນີ້ ເນາະ. ອັນໃດ? ເສົານີ້ເຂົາເຈົ້າວ່າມັນຕື້ນບໍ່ ມັນສັ້ນບໍ່ນີ້? ໂອ້ ພຽງແອວພີ້ຕິ. ໂອ້ຍ ເຈົ້າຈະເວົ້າໄດ້ 2 ແມັດ 50 2 ແມັດ ຊ່ຳເຮົາເຄີຍເຮັດແຕ່ເກົ່າເດ້ນີ້ນະ. 2 ແມັດ 50 ແບບ ເນາະ ບໍ່ ຫ້ອງນ້ຳນະ ເສົາຫ້ອງນ້ຳນະ ຂ້ອຍຊິເອົາ 2 ແມັດ 50 ເສົາຫ້ອງນ້ຳ ຄວາມສູງນະ ໄດ້ແຫຼະ ຊ່ຳນີ້ ເສົານີ້ໄດ້ ອັນນີ້ນະເນາະ. ເອົາເສົາ ໜາ 12 2 ແມັດ 50 ບອກເພິ່ນນັ້ນນະ. ເອົາກັນນະ ໜາ 12 ນັ້ນນະ. ໂດຍ ຢູ່ແບບຢູ່ເຂົາຈັກໂລດ ໂດຍ ເອົາສອງເສົານີ້ ເສົາຫ້ອງນ້ຳ ຫ້ອງນ້ຳ ເອົາມາໃຫ້ນະ ພັກ ບອກວ່າເສົາຫ້ອງນ້ຳເຂົາຊິເອົາ ອັນນີ້ໂລດເດ້. ເຈົ້າຢາກໄດ້ 3 ແມັດກໍໄດ້ ເຜື່ອເຈົ້າຝັງກໍໄດ້. ແຕ່ວ່າ 3 ແມັດກໍຊິພໍດີງາມ. 2 ແມັດ 2 ແມັດ 50 ມາແລ້ວ. ຂ້ອຍວ່າມັນຢາກຕ່ຳໄປໄດ້ຈັດ. ບໍ່ ເຮົາຕ້ອງ ຄຳວ່ານັ້ນກໍເຮົາໄລ່ ມັນໄດ້ທຸບອີກ ຄຳວ່າເຮົາຂຶ້ນໄປ ເຮົາໄດ້ທຸບຫົວມັນອອກອີກ ກໍໄດ້ ຍັງໄດ້ອີກທຸບໄດ້ ຄືຂອງຂ້ອຍຍັງໄດ້ທຸບອອກອີກ ຕຸ້ຍ ຕຸ້ຍອອກ ເຫຼືອຂ້ອຍນີ້. ແຕ່ເກົ່າກໍເອົາ 2 ແມັດ 50 ເລີຍ ຂ້ອຍເຮັດແຕ່ເກົ່າກໍ 2 ແມັດ 50 ເຮົາຝັງເລີຍ ໄລ່ເບິ່ງ ໂດຍ ເຮົາເທໂຕພື້ນນີ້ແຫຼະ ໂດຍ ໂດຍ ເທແຫຼະ ມັນຢູ່ໂຕ ຂ້ອຍບໍ່ຢາກໃຫ້ມັນຕ່ຳປານໃດ ຂ້ອຍ ບໍ່ຕ່ຳ ເຮີ້ຍ ເພາະວ່າເຮົາບໍ່ໄດ້ເຮັດດັ້ງເດ້ນີ້ນະ. ໂອ້ຍ ບໍ່ລ້າງມັນກໍມີເຫຍບ ເຮົາກໍຕ້ອງໃສ່ອັນນັ້ນນີ້ ມັນມານີ້ກ່ອນນີ້. ກໍໃສ່ແຕ່ອັນນັ້ນອັນດຽວຫັ້ນແຫຼະ ພໍດີຢູ່ແຫຼະ ພໍດີຊ້ອນກັບຕົວນັ້ນແຫຼະ ລົງມາຊີ້ກໍໄດ້ ແບບຄືຕົວເວົ້ານີ້ ຊ້ອນຂຶ້ນໄປຊີ້ເດີ. ໂດຍ ຄັນວ່າ 3 ແມັດ 50 ອັນນີ້ເຮົາຝັງປະມານ 50 ເຊັນ ມັນຊິເຫຼືອ 2 ແມັດພໍດີ 2 ແມັດ 50 ພໍດີ ມັນກໍຊິສູງເຕີບ. ຄັນ 2 ແມັດ 50 ແລ້ວເຈົ້າຝັງ ເພາະເພື່ອເຈົ້າຝັງແລ້ວ ມັນກໍຊິເຫຼືອປະມານ 2 ແມັດ ແລ້ວມັນຊິເຕ້ຍ. ເຮົາເຂົ້າໄປຫ້ອງນ້ຳແລ້ວ ສົມມຸດວ່າເຂົ້າໄປໂຮງຮຽນ ໂຮງຮຽນແລ້ວມັນຮ້ອນນະ. ນີ້ນະ ມັນກໍຊິ ອັນນີ້ປະມານ 2 ແມັດ 50 ອັນນີ້ນະ. ກໍຢູ່ພໍດີພຽງນີ້ ກໍຂຶ້ນໄປ ເຮົາກໍມັນກໍຊິພຽງນີ້ ບັດຕົວນັ້ນແລ່ນ ອັນນີ້ມັນນີ້ແລ່ນຂຶ້ນອີກເດ້ນີ້ ກໍພໍດີຢາກຊ້ອນກັນຊິໂລດແລ້ວເນາະ. ອັນນີ້ມັນນີ້ກໍສູງເຕີບ. ຢ່າເພິ່ງຖຽງກັນ. ເອົາກ່ອນ ເອົາລົງ ມາພີ້ ມາພີ້ ເຈົ້ານະເບິ່ງ ຂ້ອຍຊິເວົ້າສູ່ຟັງ. ໂອ້ ບໍ່ນະ ມາພີ້ນະ ຂ້ອຍຊິເວົ້າສູ່ຟັງນີ້. 3 ແມັດມັນກໍແອບເລິງພຸ້ນແລ້ວເນາະ. ເອົ້າ ກໍເພື່ອຝັງເພື່ອຫຍັງ. ຂ້ອຍເປັນຄົນຈ້າງເນາະ. ຂ້ອຍເອົາ 3 ແມັດ ເຈົ້າກໍຕ້ອງເຮັດຕາມຂ້ອຍ ແມ່ນບໍ່? ບັດເຈົ້າໄປ ເຈົ້າບໍ່ມາງ່າຍ ຂ້ອຍກໍເຮັດ 2 ແມັດ 50 ວ່າຊັ້ນແຫຼະເນາະ. ອ້າວ ເອົາ ເພື່ອ ເດີ ຂ້ອຍຊິເວົ້າເດີ ສັ່ງເຮົາວ່າ 3 ແມັດເນາະ ເຮົາກໍຝັງໄວ້ແຫຼະ ເພື່ອໃຫ້ມັນເຫຼືອ 2 ແມັດ 50 ເນາະ. ເຮົາເທພີ້ເຂົ້າຮູມັນນະ ມັນເຫຼືອ 2 ແມັດ 50 ແລ້ວເຮົາກໍເອົາໄມ້ ອັນວ່າໄມ້ເສັ້ນນະ ພາດຈາກນີ້ລົງໄປຫັ້ນ ແລ້ວກໍມຸງສັງກະສີເລີຍ. ແມ່ນ ແມ່ນບໍ່? ແມ່ນ. ຄັນເຈົ້າຊື້ມາ 2 ແມັດ 50 ເພື່ອເຈົ້າຝັງ 50 ເຊັນ ມັນກໍເຫຼືອ 2 ແມັດ ເຫຼືອ 2 ແມັດ ແລ້ວບັດນີ້ເຈົ້າຟາດມັນກໍຕ່ຳ. ມັນກໍເອເລ່ຢູ່ແລ້ວ ບໍ່? ແມ່ນ ມັນກໍເອເລ່ຢູ່ ມັນຫ້ອງນ້ຳຍາວ ທັງຍາວທັງກວ້າງ ບັດເຮັດຕະປຸດຢູ່ ມັນກໍບໍ່ປານໃດ ຄັນວ່າສົມສ່ວນແດ່ນະ ຫ້ອງນ້ຳຍາວແດ່ ກໍໃຫ້ມັນສູງແດ່ ແບບໃຫ້ມັນກວ້າງແດ່ ແລ້ວກໍຊື້ບລັອກນັ້ນໃຫ້ຊື້ ເຂົາຊື້ຊ່ອງລົມມາໃສ່ນຳແດ່ເດີ ຊ່ອງລົມ ແບບນະ ເອົາລົມມາເປົ່າອັນນັ້ນນະບໍ່? ຊ່ອງລົມແບບນັ້ນແຫຼະ ແຕ່ວ່າເອົາໃຫ້ມັນ ອັນໂຕລົມທີ່ມັນ ເຂົາເຈົ້າແຕ່ງໃຫ້ ມັນຕ້ອງໃສ່ເສດໄຟຟ້າລະ. ບໍ່ແມ່ນໂຕນັ້ນ ບໍ່ຕ້ອງໃສ່ກໍໄດ້ດອກໂຕນັ້ນ. ເອົ້າ ເພິ່ນຊື້ມາມັນກໍຕ້ອງໃສ່ແລ້ວເນາະ ປ່ອງຢູ່ຄືເກົ່າແລ້ວເນາະ. ບໍ່ ໃສ່ແບບນີ້ແຫຼະ ຊ່ອງລົມແບບນັ້ນແຫຼະເນາະ ອາຈານເນາະ. ໃສ່ສູງໆແດ່ ໃສ່ ໃສ່ ໃສ່ກໍແຈ້ງຢູ່ແລ້ວ ເຮົາຊິເອົາອັນສີໂຕຂາວໆ. ອໍ ພາສຕິກນະບໍ່? ແມ່ນ. ໂອເຄ ມີແຕ່ວ່າບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ບໍ່ໃສ່ແບບນີ້ ຂ້ອຍກໍບໍ່ມັກແຫຼະ. ບໍ່ມັກກໍບໍ່ໃສ່. ເອົາບລັອກກໍນີ້ນະ. ໃສ່ສອງແຜ່ນເນາະ. ເຈົ້າເຫັນບໍ່ ຄືຂອງຂ້ອຍ ແຕ່ວ່າ ອັນສັງກະສີນະ. ບໍ່ ອັນນັ້ນໂຕໃສ່ອັນນີ້ ໂຕໃສ່ນະ ເຂົາເຈົ້າຢາກໃສ່ນະ ເຮົາມຸງນະ ເຮົາໃສ່ທາງຂ້າງມັນ ໃຫ້ຂ້າງມັນນະ ໃຫ້ມັນເປັນແຈສ່ຳໃດສ່ຳໜຶ່ງກໍໄດ້ນີ້ ເປັນງິ້ມນະ. ໃຫ້ເຂົາໄປຊື້ ໃຫ້ເຂົາແຫ້ງໃຫ້ ໂດຍໆ ເຮົາມຸງໃສ່ແຈມັນນະ ໜ້ອຍໜຶ່ງ. ໂດຍໆ. ເຮົາໃສ່ຫຼາຍໄປແລ້ວ ເຂົານັ່ງແລ້ວມັນແຫຼດ ມັນແຫມ. ບໍ່ ມັນແຫມເນາະ. ເປັນແຜ່ນແຫມແທ້ເດ້ ເພື່ອຊິຖ່າຍຊຸດໃນຫ້ອຍຊິຕາຍພຸ້ນເດ້ ເພື່ອມັນແຫມອັນນັ້ນນະ ແຜ່ນນັ້ນນະ. ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າອັນນີ້ແຫຼະ ມີແຕ່ວ່າບອກວ່າຫຼາຍ ບອກວ່າໄປເຮັດຫ້ອງນ້ຳໃຫ້ລຸງເຮີມ ໃຫ້ລຸງເຮີມໃຫ້ຄ່າເຫື່ອຄ່າແຮງ 5 ລ້ານ ຈົບຢູ່ຫັ້ນ ກິນຢູ່ນຳ ກິນແຕ່ນຳຂ້ອຍ ຢູ່ບໍ່ຢູ່ແລ້ວ ບໍ່ໃຫ້ຢູ່ນຳໃດ ບໍ່ໃຫ້ຢູ່ນຳ ເພາະວ່າຢູ່ຂີ້ຄ້ານລ້ຽງ ມີແຕ່ວ່າກິນກັບເຂົ້າກັບນ້ຳ ຢູ່ນຳຂ້ອຍ. ກະບໍ່ໄດ້ຖືເຂົ້າຖືນ້ຳມາດອກນະ ຢູ່ໃນກິນກະ ຄັນຢາກກິນກົບກິນຂຽດ ມື້ໃດຝົນຕົກຝົນລິນກະໄປກ້ານມາຕົ້ມມາ. ບໍ່ ຂ້ອຍບໍ່ຊິເວົ້າແບບໃໝ່ເດ້ ຂ້ອຍວ່າເຈົ້າວ່າກິນຢູ່ນຳເຈົ້າເນາະ ເຮົາວ່າກິນນຳເຈົ້າ ກິນນຳເຈົ້າກໍຖ້າກິນນຳເຈົ້າແລ້ວ ເຈົ້າມາ. ບໍ່ ຂ້ອຍກະບາງເທື່ອຂ້ອຍບໍ່ຢູ່ ຊຸມເຈົ້າກໍຊິອົດ ບໍ່ແມ່ນຫຍັງດອກ. ຂ້ອຍຊື້ມາແມ່ນແຫຼະ ເຈົ້າເຮັດ ຊຸມເຈົ້າເຮັດກິນຊັ້ນເດ້ ວ່າເນາະ. ຂ້ອຍກໍຊື້ມາຢູ່ ແຕ່ວ່າເວົ້າເຖິງວ່າ ສົມມຸດວ່າຄືຝົນຕົກຝົນລິນກະອາດຊິນອນຢູ່ຊື່ບໍ່ ມັນກໍບໍ່ໄດ້ ກໍໄປຫາກ້ານກົບກ້ານຂຽດມາ. ຍາກແຫຼະ ຂ້ອຍບໍ່ນອນດອກ ຂ້ອຍບໍ່ເຄີຍນອນ. ແມ່ນຫຍັງດອກ ແມ່ນ້ອງນີນີ້ລາວວ່າລາວຢາກກິນປົ່ນກົບກັບໜໍ່ໄມ້ຕົ້ມ ເຫັນວ່າ. ແຂ້ງຂາເປັນຫຍັງນີ້? ຈັກ ເມື່ອວານຫາຢູ່ວານນີ້ ລົງຄລິບບໍ່? ອັນນີ້ບໍ່? ໜາມຄອຍເດ້ນີ້ນະ. ບໍ່ ຂ້ອຍຄິດວ່າ ຂ້ອຍວ່າຫົວໃນມືມີເມຍຍິກນະ. ໜາມຄອຍເດ້ບ່າວເອີຍ ນີ້ນະ ແມ່ນແຂນມັນຫຍັງນີ້ນະ ມັນນີ້ ໄຫວ້ບໍ່ໄດ້ຫຍັງນີ້. ກ່ຽວເມຍຍິກ ມັກ ພີ່ນ້ອງເອີຍ ເມຍຈ້າງ 5 ລ້ານ ເມຍຈ້າງມື້ວານນີ້ 5 ລ້ານ ບໍ່ໃຫ້ໄປປ່ານີ້ລະວ່າ ຊື້ກິນ. ຂ້ອຍວ່າໃຫ້ກໍເອົາແຕ່ເງິນແລ້ວ ມັນມັກວ່າ ມັກຄືກັນກັບມັກເຈົ້ານີ້ແຫຼະ. ແມ່ນ ແມ່ນແທ້ໆ ເນາະ. ບໍ່ ໂຕເຈົ້າຈະໄປຕັດພິເສດໄດ້ໄປນະ. ເນາະ ຂ້ອຍບໍ່ເອົາ ຂ້ອຍວ່າຂ້ອຍບໍ່ເອົາ. ລາງເທື່ອບັດຂ້ອຍຊວນໄປຫາຫອມ ບັດບໍ່ມີວຽກມີງານ ຈະໄປກັນ ຜິດອີກແລ້ວ ຜິດແລ້ວ. ເຂົາມາເຂົາດ່າ ເຂົາຮ້າຍ ບັດຖືກຂອງເຂົາ. ແທ້ຈິງຂ້ອຍກໍບໍ່ໄດ້ ກໍເຈົ້າເວົ້າເອງເຈົ້າ ເໝືອນຂ້ອຍບໍ່ໄປຈັກເທື່ອດອກວ່າ. ຂ້ອຍ ມື້ກ່ອນນັ້ນນະກໍມາແລ້ວ ໂອ້ຍ ບໍ່ໄປດອກ ກໍນີ້ບໍ່ໄປ. ຂ້ອຍກໍບໍ່ໄດ້ວ່າ ມັກແລ້ວ ຄືເຈົ້າຮູ້ແລ້ວ ແບບເຮົາເຄີຍໄປແຕ່ນ້ອຍ ຂ້ອຍໄປຫາ ຂ້ອຍກໍໄດ້ກິນຢູ່ ຂ້ອຍບອກຢູ່ເນາະ. ແຕ່ວ່າ ໂອ້ ແມ່ນ ທີ່ເຈົ້າບໍ່ໄດ້ ແຕ່ວ່າຂ້ອຍຫັ້ນມາແລ້ວມັນມັກແທ້ໆ ມັກໄປ ມັກ ເອົາມາເລີຍ ຂຶ້ນໄປລົງມານີ້ກໍຄືເກົ່າອີກເດ້ນີ້ນະ. ກໍຄືເກົ່າແຫຼະເນາະ. ເອົ້າ ມັກ ເມຍຈ້າງກໍຍັງບໍ່ເອົາ ຍັງເວົ້າຢູ່ມັກເນາະ. ມັກຄືມັກເຈົ້ານີ້ແຫຼະວ່າ ເຮັດໄດ້ບໍ່ມັກວ່າ. ເລີຍອັນນີ້ ເອົາ ມີວ່າຕາມນີ້ແຫຼະພີ່ນ້ອງເອີຍ ອັນວ່າເອີ້ນບ່າວລີມາຄຸຍກັນເລື່ອງເຮັດຫ້ອງນ້ຳ ແລ້ວກໍບໍ່ຢາກຈ້າງຜູ້ອື່ນ ຈ້າງຜູ້ອື່ນກໍໄດ້ຢູ່ ແຕ່ວ່າຄືເຮົາ ໃຫ້ເພິ່ນມີລາຍໄດ້ ຢາກໃຫ້ເພິ່ນມີລາຍໄດ້ ພໍຊື້ແນວຢູ່ແນວກິນໃຫ້ແມ່ຕູ້ກິນເນາະ ກັບ ແມ່ນ ຢາກຊົດຢາກຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ ຕ່າງຊ່ອຍກັນແດ່. ເຮົາເວົ້າງ່າຍ ເວົ້າງ່າຍວ່າມັນບໍ່ງາມໝ່ອງໃດ ເຮົາຕິໄດ້ເບິດຊີ້ນະ ແບບວ່າຄົນອື່ນນະ ເຮົາຕິແລ້ວແບບວ່າຢາກບໍ່ຕິ ເຮົາຕິແລ້ວກໍບໍ່ໄດ້ຊີ້ນະ ເວົ້າງ່າຍຊະ. ອັນນີ້ແບບວ່າຢາກດ່າ ຂ້ອຍຢາກດ່າກໍດ່າໂລດຊີ້ນະ ມັນສະບາຍໃຈ. ບໍ່ແມ່ນວ່າຂົ່ມເຫັງຕິງເຕັກດອກ ຄືແບບວ່າມັນບໍ່ຖືກຊະຕາ ບໍ່ຖືກຕາຂ້ອຍ ຂ້ອຍກໍເວົ້າໂລດຊີ້ນະ. ຄືລາວເຮັດນີ້ແຫຼະ ນີ້ກຳໂພງກຳແພງນີ້ ໂພດເນາະ ບໍ່ໄດ້ລະ ໃຜມາເຮັດ ເຂົາເຈົ້າວ່າຄືງາມແທ້ ອັນວ່າອັນຫຍັງ ອັນສາບແໝ ບໍ່ງາມຊິໄປໃສ ວ່າສາບແຕ່ງງຽງຊ້າຍງຽງຂວາຢູ່ວ່າ ເພື່ອຊິແລ້ວຫັ້ນ. ຄຸມແມ່ນງ່າຍຕິວ່າ. ໂອ້ຍ ບໍ່ແມ່ນວ່ານີ້ແລ້ວ ບໍ່ງາມລາວກໍບໍ່ເອົາໄດ້ພີ່ນ້ອງ ບໍ່ງາມ ບໍ່ໄດ້ ບໍ່ໄດ້ຢ່າງແບບ ແລ້ວຄືບໍ່ໄດ້ຢ່າງໃຈກໍບໍ່ເອົາອີກ ເຮັດແລ້ວກໍນີ້ ຖ້າບໍ່ເຮັດບໍ່ຄ່ອຍພໍ. ເຮັດບໍ່ງາມເດ້ບໍ່ ແຕ່ມັນແຕກແລ້ວ ຂ້ອຍຍັງລອຍມາເອົາປູນມາໃສ່ເນາະ. ເຮັດຫຍັງ ດຶງເຂົ້າຄວາຍເລະເລະຢູ່ ໂອ້ຍ ບໍ່ໄດ້. ແຕ່ລະຂ້ອຍກໍມາເອົາເນາະ ອັນເປັນຍິມນະ ຂ້ອຍ ເຊື່ອຢູ່ ຢູ່ບ່ອນອື່ນ ຖາມວ່າເກັ່ງບໍ່ ບໍ່ເກັ່ງພີ່ນ້ອງເອີຍ ແຕ່ວ່າຊົວ. ບໍ່ເກັ່ງ ເລື່ອງເກັ່ງນີ້ບໍ່ເກັ່ງ ແຕ່ວ່າຊົ່ວ ງາມຊີ້ນະ ເວົ້າງ່າຍຊະ. ກໍເຮັດໃຫ້ມັນພໍດູດີແດ່ເນາະ. ໂດຍ ທີ່ເຮັດ ຄ່ອຍເຮັດນັ້ນແຫຼະ ເຮັດໄດ້ເຮົາບໍ່ເປັນ. ມີແຕ່ວ່າໃຫ້ເຂົາເຈົ້າໄປແກ່ໄມ້ມາ. ບໍ່ເປັນແລ້ວ ເຮົາບໍ່ຍອມປຽບແລ້ວບໍ່ໄດ້ ອັນນີ້ໃຫ້ໝູ່ບອກແລ້ວ ແມ່ນ ເປັນຍ້ອນໝູ່ນະ ເຮັດຫຍັງກໍ ໂດຍ ຖາມເຮົາ ໝູ່ເວົ້າເນາະ ໝູ່ເວົ້າແລ້ວ ແບບນັ້ນໝູ່ທ້ວງນັ້ນ ໂດຍ ແມ່ນແລ້ວ ເປັນນຳໝູ່ບາດໃດ ຄຳເຂົາເວົ້ານີ້ ເຮົາເຮັດເອົາມາໃສ່ແມ່ນຜິດເດ້ນີ້ຫັ້ນ ໂດຍ ໝູ່ບອກແລ້ວຢ່າໄປຮ້າຍເຂົາເດ້. ໂດຍ ບົດຮຽນ ພໍ່ເຖົ້າແມ່ເຖົ້າບອກ ເອົາເມຍໃໝ່ຕະກີ້ເວົ້າ ຄືວ່າຂ້ອຍເອົາເມຍໃໝ່ໄປໄພຫຍ້າໂລດ ໂດຍ ຂ້ອຍໄປເອົາທັງເຫງົາມັນ ພັບມາ ພັບມາ ໂອ້ ເພິ່ນວ່າມັນບໍ່ແມ່ນເດ້ພໍ່ເຖົ້າ ຍັງຢາກຜືນເພິ່ນຢູ່. ເອົາທັງເຫງົາມັນຕີຊິມ້ວນ ໂອ້ ບໍ່ແມ່ນເພິ່ນວ່າ ເອົາມາແທ້ ໂອ້ຍ ແມ່ນໆ ຄວາມເພິ່ນ ເອົາທັງປາຍຕີຂຶ້ນ. ເປັນເຂີຍໃໝ່ເນາະ ໂດຍ ເຮົາກໍຢາກອາຍເພິ່ນແດ່ເນາະ ເພິ່ນເວົ້າຊ່ຳນັ້ນກໍຫູເມື່ອແລ້ວເນາະ ກັບນຳເພິ່ນ ຖ້າຈະເວົ້າ ໂອ້ຍ ເຄີຍໃຜມານີ້ເທົ່າໃດແລ້ວ ຈະໄປເວົ້າໄດ້ນະ. ໂດຍ ຜິດເພິ່ນແດ່ເນາະ. ຜິດແລ້ວເນາະ ເພິ່ນວ່າຖຽງເພິ່ນເດ້ ພໍ່ເຖົ້າແມ່ເຖົ້າ ນັ້ນຍອມເພິ່ນໂລດ. ໂດຍ ເຮົາບໍ່ເຄີຍໃຜ. ໂອເຄ ມີແຕ່ວ່າຊ່ຳນີ້ແຫຼະພີ່ນ້ອງເອີຍ ຕົກລົງລາຄາກັນ ທັງຂຸດທັງເຮັດທັງອີ່ຫຍັງກໍປະມານ 5 ລ້ານເນາະ ແຕ່ວ່າເພື່ອຈົບງານນີ້ບໍ່ໄດ້ໜ້ອຍປານໃດ ຂ້ອຍເບິ່ງນະ ເພື່ອຈົບເພື່ອແລ້ວນັ້ນກໍຍັງໄດ້ກິນອີກ. ເຂົາບໍ່ຄ່ອຍຫຼາຍແລ້ວນະ. ບໍ່ຫຼາຍກໍກິນເລື້ອຍ. ກິນເລື້ອຍເອົາໄດ້ເນາະ. ເທື່ອລາວກິນມາແຕ່ເຮືອນລາວພຸ້ນບາງເທື່ອ. ໂດຍ ກໍກິນ ຢາກຈັ່ງໃດເຮົາກິນຈັ່ງນັ້ນແລ້ວ ໂດຍ ຄົນໃດຊ່ຳ ຄົນໃດເຮືອນຕົວເອງເນາະ ຊັ້ນວ່າ ນັ້ນຄັກແລ້ວ. ໂດຍ ຊື່ແມ່ນລາວເດ້ ຈັກຢູ່ ລຸງເຫີມຈັກຢູ່ເດ້. ໂດຍ ປະມານນີ້ແຫຼະເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກໍກ່ອນ ນີ້ແຫຼະ ກໍຢາກ ຄັນເອົາໝາກ ມີໝາກກ້ວຍໃຫຍ່ມາ ໝາກກ້ວຍມາຫຍັງມາ ມັກກິນ. ໂອ້ ຊຸດນີ້ບໍ່ໄດ້ເອົາລົງມາຊ້ຳນະ ບໍ່ໄດ້ເອົາລົງມາ ບໍ່ລົງມາວັນທີ 20 ດຽວຂ້ອຍຊິລົງມາ ບໍ່ຍາກດອກ ເພື່ອວ່າວັນທີ 20 ກໍໄດ້ເຮັດພໍດີນັ້ນນະເນາະ. ກັບລູກນ້ອງຂ້ອຍນີ້ແຫຼະ. ມັນຢູ່ທີ່ວ່າລາວມັນແດດແລ້ວ ລາວກໍມາເຮັດ. ບໍ່ຫຼາຍ ຍັງກິນເລື້ອຍ ບໍ່ຫຼາຍນະ. ໂດຍ ແດດບໍ່ແດດນີ້ຈັ່ງໃດກໍຟັງຂ່າວຟັງຄາວມານີ້ ເຂົາວ່າແດດຢູ່ ແດດ ເລີ່ມແດດ ແຕ່ວ່າຄືມັນແດດແລ້ວ ເຈົ້າໄປສັ່ງມາໂລດ ເອົາເສົາສອງຕົ້ນ ເອົາທໍ່ຫົກອັນ ເສົາສອງຕົ້ນເນາະ ໜ້າ 12 ເອົາສອງຕົ້ນ ເຈົ້າເອົາ 3 ແມັດ ເສົາຍາວ 3 ແມັດ. ແຕ່ວ່າເຮົາສັ່ງເສົາ 3 ແມັດ ເຂົາບໍ່ໄດ້ຢາກເຮັດໃຫ້ໄດ້ ມີແຕ່ 2 ແມັດ 6 2 ແມັດ 50 2 ແມັດ 6. ຄັນມີກໍເອົາ 3 ແມັດ ຄັນມັນບໍ່ມີກໍເອົາ 2 ແມັດ 50. ບໍ່ມີເດ້ເຂົາ. ໂດຍ ບໍ່ມີກໍ 3 ແມັດບໍ່? ຄັນມີ 3 ແມັດກໍ 3 ແມັດ ຄັນບໍ່ມີກໍຄືເອົາ 2 ແມັດ 50. ຖາມເຂົາ ເຂົາວ່າບໍ່ມີເດ້ ເຂົາຢາກຍາກເດ້ ຄັນເຂົາບໍ່ເຮັດໃໝ່ ເຮັດໃໝ່. ໂດຍ. ອໍ ເສົາ 3 ແມັດ ເຈົ້າວ່າມັນນັ້ນບໍ່ລຸ້ນເສົາ ເຮົາເຮັດເສົາເຮືອນຄົວໄດ້ໃດ ອັນນີ້ມັນຢູ່ນຳເຮົາເອງມາແລ້ວ ເຮົາ ຕັ້ງທາງໃດຕິ? ເທຕົວໝໍ້ ເຮົາເທຊ່ວງລະດັບມັນ ຢ່າດິນນີ້ແລ້ວ ບໍ່ເຊື່ອຂ້ອຍນີ້. ໂດຍ ໂດຍ. ເສົາ 3 ແມັດ ໂອ້ ໄປ ເຂົາກໍຢາກຍາກເດ້ເນາະ ໄປສັ່ງເຂົາ. ຂັດໃຈເພິ່ນເລີຍ ມັນຍັງຈະຖຽງຢູ່. ບໍ່ ນີ້ແຫຼະກໍຢາກຂ້ອຍ ອັນນີ້ຂ້ອຍຮູ້. ເຈົ້າເປັນຊ່າງ ເຈົ້າເຮັດກໍໄດ້ດອກ ແຕ່ວ່າເຈົ້າເຮັດໃຫ້ຂ້ອຍໃຫ້ມັນສູງປະມານ 2 ແມັດ 50. ໂອ້ຍ ໄດ້ຊ່ຳນະ ບໍ່ແມ່ນເຮົາຊິ ມາ ບໍ່ໄດ້ຂຸດລົງແລ້ວຫວາ? ໂອ້ຍ ເຮົາຊິໄປຝັງເບິດເບີ ມັນບໍ່ແມ່ນ ມາເຮົາກໍປັບແທກມັນກ່ອນເນາະ ໂດຍ ໂດຍ ດິນເຮົາກໍຕັ້ງຊ່ຳມັນນັ້ນແລ້ວ. ໃສ່ນ້ຳທ່ຽງຢູ່ແລ້ວຫວາ? ເອົາ ຊ່າງເວົ້າເນາະ ເຮົາກໍດຶງສາຍນ້ຳທ່ຽງມາກໍໃສ່. ໂດຍ. ໄດ້ຂ້ອຍເຮັດດອກບາດນີ້. ໂດຍ ໂດຍ ແລ້ວກໍຈັ່ງເທເນາະ. ໄປສັ່ງເສົາ 3 ແມັດມານີ້ ເຂົາບໍ່ມີແນວມັນໂລດ ບໍ່ເຊື່ອຂ້ອຍ ໂດຍ ໂດຍ ເສົາຫ້ອງນ້ຳມັນໃສ່ 3 ແມັດ ໂດຍ 3 ແມັດ ເຮົາຕ້ອງຂຸດລົງບັກເດິກເດ້ ເພື່ອຊິໄດ້ນັ້ນອີກ ໂດຍ ມາເຈົ້າຫົວມັນຂຶ້ນໂພດ ເຈົ້າໄດ້ທຸບຖິ້ມອີກ ໂດຍ ທຸບເຄາະລົງອີກ ກໍເປືອງເສຍເວລາ. ໂດຍ. ແນວໃດບັດ ເອົາຕາມລາວແຫຼະ. ຊ່ຳນຳເຮືອຂ້ອຍຫັ້ນກໍຍັງໄດ້ທຸບອອກ ບາງຄົນ ໂດຍ ເພາະວ່າມັນເລືອກ. ປະມານນັ້ນແຫຼະ ມີແຕ່ວ່າໃຫ້ແມ່ນ້ອງອີນີ້ໄປສັ່ງມາເລີຍ ກໍບົກນະ ປະມານ 200 ກ້ອນພໍ ເອົາ 200 ເພາະວ່າຢູ່ນີ້ມັນມີເຫຼືອຢູ່ປະມານ 100 ພຸ້ນລະ. 200 ປູນເດ້ ປູນຂຽວ 10 ປູນແດງຈັກແປດຊະ ປູນແດງແປດ ເພື່ອວ່າໃຫ້ ມັນບໍ່ ມັນເບິດແລ້ວກໍເຮົາກໍໄປຊື້ອັນບ້ານເຮົາກໍໄດ້ດອກບັດ ມັນພໍເທົ່າໃດກໍ ບໍ່ໄດ້ສັ່ງເຂົາເຂົ້າມາແລ້ວ ເຮົາຢາກໃຫ້ມັນຄຸ້ມຄ່າລົດເຂົາແດ່. ແມ່ນ ມັນກໍຢາກທາງເປື້ອນແດ່. ໂດຍ ທາງເປື້ອນ. ແຕ່ມານີ້ກໍຍັງວ່າ ມາຢຽບແຖວນີ້ກໍຍັງວ່າຢ້ານຍຸງຢູ່ ແມ່ນງ່າຍຢູ່. ໂດຍ ບໍ່ ໄດ້ ເຂົາເຈົ້າບໍ່ຂ້າມມາຊ້ຳ. ມີແຕ່ເຂົາເຈົ້າວາງພຸ້ນແຫຼະ ຫາມເຂົ້າມາ. ໂດມເດ້ນີ້ນະ ຫຶດເດ້. ເອົາທໍ່ຫົກທໍ່ ຝາປິດສອງ ທໍ່ 100 ນັ້ນ ແລ້ວກະເອົາເສົາສອງຕົ້ນ ເອົາປູນນີ້ປະມານ ປູນຂຽວ 10 ເນາະ ປູນແດງແປດ ແລ້ວກະເອົາເຫຼັກມາເທຄານນຳເນາະ ວ່າເນາະ ເຫຼັກເທຄານເນາະ. ເຫຼັກນຳນີ້ຄືຫຼາຍເສັ້ນຢູ່ຕະກີ້ ເບິດບໍ່? ຍັງເຫຼືອຢູ່ເດ້. ຍັງເຫຼືອບໍ່? ໄປເບິ່ງດູ ຄັນວ່າມັນເຫຼືອກະບໍ່ສັ່ງ ຄັນວ່າອັນນີ້ມັນເທຄານສາມຄານໜຶ່ງນະ. ຂ້ອຍໃສ່ລອງເຫຼືອຢູ່. ເອົາເຫຼັກມາ ຄັນວ່ານັ້ນເຂົາບໍ່ ມັນບໍ່ໄດ້ ເອົາລວດມາຈັກໂລໜຶ່ງກໍໄດ້. ລວດເບິດແລ້ວບໍ່? ເອົາລວດ ເຫຼັກປອກເດ້ ເຫຼັກປອກກໍຈັ່ງມັດ. ມີບໍ່? ເອົາມາ ເອົາສອງເສັ້ນພໍ ເສັ້ນສອງເສັ້ນ ເສັ້ນໃຫຍ່ນະ. ລຸມມັນກໍ ຢາກວ່າເຮົາໃສ່ປອກກໍສອງເສັ້ນ ສອງເສັ້ນກໍພໍ ສອງເສັ້ນ ສອງເສັ້ນແຫຼະນະ ເພາະວ່າຕົວນີ້ມັນມານີ້ ອັນຕົວນີ້ມານີ້ ພໍບໍ່? ເອົາສອງເສັ້ນພໍ. ເອົາອີກສອງເສັ້ນເນາະ. ເອົາໃສ່ ບອກວ່າເອົາເຫຼັກເສັ້ນສອງເສັ້ນ ເຫຼັກເສັ້ນສອງເສັ້ນ ເອົາເຫຼັກປອກ ປະມານຈັກເສັ້ນ? ເຫຼັກປອກ ເຫຼັກປອກກໍມີ ເຫຼັກປອກມີແລ້ວບໍ່? ມີ ຍັງບໍ່ ເຫຼັກປອກບໍ່ເອົາແລ້ວຫວາ? ບໍ່ ບໍ່ເອົາ. ເຫຼັກປອກ ເອົາແຕ່ລວດເນາະ ລວດມັດເນາະ. ລວດມັດ ເອົາລວດມັດປະມານສັກໂລໜຶ່ງເນາະ. ສອງມັດພໍ ມັດໜຶ່ງກໍພໍລະ ມັດໜຶ່ງກໍພໍລະ. ມັດລະ 10,000 ຫັ້ນເນາະ. ປະມານນີ້ແຫຼະ. ມັນມີແລ້ວ ເຮົາກໍຫາຊິງເອົາ ອັນຕີນຊິງຫຍັງວະ ເສື້ອຂາດເດ້ນະ. ປະມານນີ້ແຫຼະພີ່ນ້ອງເນາະ ເງິນກະງົບປະມານໄດ້ຢູ່ປະມານສັກ 10 ປາຍລ້ານ 12 13 ລ້ານ ພີ່ນ້ອງເອີຍ. ກະມາ ຄັນວ່າມັນບໍ່ພຽງບໍ່ພໍກະຊິຈົກໃສ່ ມັນບໍ່ມີກະເຮັດຈັ່ງໃດ ມັນໄດ້ເຮັດແລ້ວໃຫ້ມັນແລ້ວມັນທົ່ວຊະ. ແມ່ນແລ້ວ ເພື່ອກະໂລກະເລນຳແດ່ນະ ຢ່າໃຫ້ລູກເຂົ້າຫ້ອງນ້ຳຫ້ອງໃນ ເພິ່ນໄປເຂົ້າເຮືອນຢູ່ລີແລ້ວເພິ່ນເຫັນມັນງາມແລ້ວເພິ່ນຢາກໄດ້ ສະອອນ ຢາກໄດ້ເມືອບ້ານເຮືອນເຮົາເດ້ ຢາກໄດ້ເມືອເຮືອນເຮົາເດ້ແມ່ເອີຍ ເພິ່ນວ່າ ໄດ້ດູຕົນລູກແດ່ເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ກໍໄປແລ້ວເນາະພີ່ນ້ອງ. ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ. ມື້ນີ້ກໍເອົາບຸນເອົາກຸສົນນຳກັນ.